ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມຊົມລາຍການວິຈານຂ່າວຂອງພວກເຮົາໃນມື້ນີ້. ລາຍການມື້ນີ້ແມ່ນລາຍການເຈາະບັນຫາຊອກຫາທາງອອກ, ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນມື້ນີ້ພວກເຮົາທັງສາມຄົນ ຊຶ່ງມີຂ້າພະເຈົ້າເອງ ວັນລັງ ຄຳສຸກ ຈາກພອດແລນ ໂອເຣກອນ ແລ້ວກໍທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລ້ວກໍທ່ານ ຈັນຊີ ມະນີວັນ ຈາກເມືອງຣັອກຄິງແຮມ ລັດນອດຄາໂຣໄລນາ ໄດ້ມີໂອກາດກັບຄືນມາພົບກັບທ່ານຜູ້ຊົມທາງບ້ານ ຜູ້ຕິດຕາມລາຍການຂອງພວກເຮົາອີກເຊັ່ນເຄີຍ. ໃນມື້ນີ້ພວກເຮົາຄະນະທັງສາມ ຕົກລົງກັນວ່າຈະເປີດລາຍການນີ້ເປັນເວົ້າເລື່ອງຂ່າວທົ່ວໄປ ເພາະວ່າມີກະແສຂ່າວອອກຈາກເມືອງລາວມາໃໝ່ໆມານີ້ວ່າ ຮ້ອງວ່າ ກະແສຂ່າວຄລິບໂຕນີ້ຮ້ອງວ່າ ເພິ່ນວິຈານວ່າລາວນອກນີ້ ເວົ້າເກີນຄວາມຈິງ ເວົ້າປັກປຳລັດຖະບານ. ແຕ່ມີຫຍັງກໍຕາມ ເຮົາກໍຊິເປີດໂອກາດນີ້ ແລ້ວພວກເຮົາກໍຊິວິຈານ ນຳເອົາຂໍ້ຄວາມເປັນຈິງ ຄວາມເປັນທຳມາເວົ້າ. ເຮົາກໍຢາກຍ້ອງເຕັມທີ່ ເຮົາກໍຢາກສະດຸດີເຕັມທີ່ພັກລັດ ແຕ່ວ່າພວກເຮົາຫາປະເດັນ ຫຼືຂໍ້ດີເພິ່ນຫາຍາກເນາະ ທ່ານໄມໂຄ ແພງດີ ທ່ານຈັນສີ. ແຕ່ມີຫຍັງກໍຕາມ ແຕ່ວ່າກ່ອນຊິເລີ່ມເປີດການສົນທະນານີ້ ກໍຢາກນຳຂ່າວ ມີການປ່ຽນແປງເກີດຂຶ້ນໃນອາທິດທີ່ຜ່ານມານີ້ ເປັນຂ່າວສຳຄັນເດ້ ຂ່າວໃຫຍ່ເດ້ ແມ່ນຂ່າວການຢ້ຽມຢາມຂອງຜູ້ນຳອາວຸໂສ ມິງອອງລາຍຂອງພະມ້າ ນາຍພົນອາວຸໂສຂອງພະມ້າ ມາຢ້ຽມຢາມ ສປປ ລາວ ມີການຕ້ອນຮັບຈາກປະທານປະເທດພຸ້ນລະ ເລີ່ມຕົ້ນແມ່ນ ທອງລຸນ ສີສຸລິດ ແລະ ຄະນະກຳມະການສຳຄັນພັກລັດຂອງເພິ່ນນັ້ນລະ. ໃນການຢ້ຽມຢາມຄັ້ງນີ້ ແລະ ກໍເປັນຂ່າວກະແສອອກມາ ກໍມີການຍ້ອງຍໍສະເຫຼີມສະຫຼອງ ອ້າງຄວາມສຳຄັນລະຫວ່າງສາຍສຳພັນລາວ ແລະ ພະມ້າ ເປັນປະເທດທີ່ໃກ້ຄຽງກັນ ແລ້ວກໍມີນະໂຍບາຍການປົກຄອງ ອັນນີ້ເຮົາເວົ້າຊື່ເດີ ລາວນອກເວົ້າຊື່ເດີ ຜະເດັດການ ຄອງອຳນາດມາໄດ້ຫຼາຍສິບປີ ທັງສອງລະບອບຂອງເພິ່ນສອງປະເທດນີ້ ສປປ ລາວ ແລະ ທັງພະມ້າ. ພ້ອມດຽວກັນນັ້ນຫັ້ນ ຫຼັງຈາກການຢ້ຽມຢາມແລ້ວ ກໍມີກະແສຈາກສາກົນ ໂດຍສະເພາະແມ່ນກຸ່ມປະເທດອາຊຽນ ເຂົາເຈົ້າກໍເວົ້າໃນລັກສະນະມີການຕ້ອງຕິວ່າ ຕໍ່ການຕ້ອນຮັບພະມ້າຂອງ ສປປ ລາວນີ້ ເພາະວ່າໃນວົງການທີ່ວ່າເຄືອຂ່າຍຂອງກຸ່ມປະເທດອາຊຽນນັ້ນ ປະເທດພະມ້າຢາກແກ້ໄຂບັນຫາສົງຄາມພາຍໃນປະເທດນັ້ນ ປະເທດອາຊຽນ 10 ປະເທດນີ້ ກໍໄດ້ ຕົກລົງປະຊຸມກັນ ເອີ້ນມິງອອງລາຍໄປປະຊຸມກັນຢູ່ມາເລເຊຍ. ແຕ່ມິງອອງລາຍນີ້ກໍຮັບຫ້າຂໍ້ເພື່ອຍຸຕິສົງຄາມພາຍໃນປະເທດ. ກໍຫ້າຂໍ້ສຳຄັນນີ້ກໍແມ່ນ ໜຶ່ງ ໃຫ້ປ່ອຍອອງຊານຊູຈີ ສອງມາ ນັກໂທດການເມືອງ ແລ້ວກໍໃຫ້ເຊື້ອເຊີນເອົາພັກຝ່າຍຕ່າງໆທີ່ແຕກແຍກອອກໄປເປີດເສິກຕັ້ງສົງຄາມຢູ່ພາຍໃນປະເທດຂອງປະເທດພະມ້າ ຄືນເຂົ້າມາເຈລະຈາກັນ. ແຕ່ວ່າຫ້າຂໍ້ທີ່ພະມ້າຮັບໄປວ່າຊິປະຕິບັດຫັ້ນ ບໍ່ປະຕິບັດຈັກແນວ. ອັນນີ້ກໍເປັນຂ່າວໃຫຍ່. ອັນນີ້ກໍຢາກຂໍຟັງຄຳຄິດຄຳເຫັນ ທີ່ວ່າທ່ານໄມໂຄຣແພງດີກໍເກັບກັບ ກໍຟັງກັນກັບທ່ານຈັນດີມາ ທ່ານຈັນສີ ຂໍເຊີນທ່ານໄມໂຄຣເດີ ກ່ຽວກັບການຢ້ຽມຢາມຂອງມິງອອງລາຍນີ້ ນຳຜົນປະໂຫຍດມາສູ່ ສປປ ລາວ ຫຼື ທັງສອງປະເທດແທ້ບໍ່? ຂໍເຊີນທ່ານໄມໂຄຣ. ໂອເຄ ກໍຂອບໃຈທ່ານວັນລັງເນາະ. ເຈົ້າ. ກ່ອນອື່ນກໍຂໍສະບາຍດີທ່ານປະທານວັນລັງ ຄຳສຸກ. ເຈົ້າ. ແລ້ວກໍຂໍສະບາຍດີທ່ານຈັນສີ ມະນີວັນ ແລ້ວກໍຂໍສະບາຍດີສະມາຊິກພັນທະມິດຂອງພັນທະມິດປະຊາທິປະໄຕລາວຈາກສະຫະລັດອາເມລິກາ ແລ້ວກໍຂໍສະບາຍດີພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການ. ແລງມື້ນີ້ພວກເຮົາກໍມາເຮັດວຽກຕາມເຄີຍ. ເຮົາມີຂ່າວໆອັນໃດປະຈຳອາທິດ ເຮົາກໍຊິມາສົນທະນາກັນເນາະ. ກ່ອນເຮົາຈະເລີ່ມເຂົ້າໄປວຽກນັ້ນ ເຮົາກໍຂໍໃຫ້ທ່ານຈັນສີຖາມສະບາຍດີພີ່ນ້ອງລາວກ່ອນເນາະ ເຮົາຈະເຂົ້າສູ່ລາຍການເນາະ. ເອົາ ຂໍເຊີນທ່ານຈັນສີເດີ. ຂໍຂອບໃຈ. ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂຄຣ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລູກຫຼານຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ແລະ ກໍພ້ອມດ້ວຍເພື່ອນສະມາຊິກທັງຫຼາຍທີ່ຮັກປະຊາທິປະໄຕ ທຸກໆທ່ານທີ່ຕິດຕາມຮັບຟັງລາຍການຂອງພວກເຮົາເນາະ. ອັນນີ້ກໍຂໍໃຫ້ພວກທ່ານຕິດຕາມ ແລ້ວມັນຈະເປັນປະໂຫຍດແຕ່ປະເທດຊາດ ແລະ ປະຊາຊົນຂອງປະເທດເຮົາເນາະ. ເອົາ ຂໍຂອບໃຈ. ເຈົ້າ. ກໍກ່ຽວກັບຂຶ້ນມາ ກ່ຽວກັບການຢ້ຽມຢາມຂອງນາຍພົນອາວຸໂສ ມິງອອງລາຍ ຈາກປະເທດພະມ້າ ກັບ ສປປ ລາວ ໃນອາທິດທີ່ຜ່ານມານີ້ ລະທ່ານໄມໂຄຣ ແພງດີ ມີຄວາມຄິດຄວາມເຫັນແນວໃດ? ໂອເຄເນາະ ກະຜູ້ໃດກໍຊິຕິດຕາມຂ່າວເນາະ ວ່າເປັນແນວໃດເນາະ. ກະເຮົາກໍຮູ້ນຳກັນ ພໍ່ແມ່ພີ່ນ້ອງລາວ. ອັນທີໜຶ່ງ ເຮົາຕ້ອງເຂົ້າໃຈວ່າ ກໍຮູ້ແລ້ວວ່າກຸ່ມອາຊຽນມີຈັກປະເທດ ກໍມີຢູ່ 10 ປະເທດ ຄືເຮົາຮູ້ນຳກັນ. ໃນ 10 ປະເທດນີ້ ການເມືອງມັນບໍ່ຄືກັນເດ້ ລະບົບການເມືອງ ແນວຄິດ ນະໂຍບາຍມັນກໍຕ່າງກັນ ພໍ່ແມ່ພີ່ນ້ອງ. ອັນນີ້ລາວເຫັນຊັດເຈນວ່າພວກຜະເດັດການນີ້ ມັນກໍຈັບມືນຳຜະເດັດການ. ລາງຄົນເວົ້າຊື່ໆນີ້ລະ ພໍ່ແມ່ພີ່ນ້ອງລາວຍັງບໍ່ເຂົ້າໃຈຜະເດັດການເດ້. ລາງເທື່ອວ່າເຫັນຜູ້ໃດທີ່ວ່າເຄັ່ງຄັດ ມີຫຍັງ ນຶກວ່າຜະເດັດການໂລດ. ມັນສຳຄັນຢູ່ການເມືອງພຸ້ນ ພໍ່ແມ່ພີ່ນ້ອງ. ລະບົບການເມືອງເຂົາເຈົ້າປົກຄອງກັນແບບໃດ ກົດໝາຍລັດຖະທຳມະນູນແບບໃດ. ແລ້ວເຮົາກໍຊິມາເບິ່ງອັນຈໍ້ໆນີ້ ເຮົາເບິ່ງແຕ່ຄວາມເປັນມາພຸ້ນ ແຕ່ເລີ່ມສະຖາປະນາປະເທດມານີ້ 100 200 ປີພຸ້ນ ເພິ່ນເບິ່ງອັນນັ້ນພຸ້ນ ຜ່ານມາວ່າມັນເປັນແນວໃດ. ຄືບັນຫາຂອງລາວນີ້ຄືກັນ ກໍເບິ່ງຄືນ ກໍບໍ່ຊິມາເບິ່ງແຕ່ 75 ນີ້ ມານີ້ ແລ້ວເບິ່ງແຕ່ກ່ອນ 75 ພຸ້ນອີກ. ພະມ້າກໍຄືກັນ ເຮົາກໍເບິ່ງເຂົາ ມັນກໍຍາວນານມາແລ້ວ ເລື່ອງພະມ້ານີ້ໃຜກໍຮູ້ເບິດ ຢູ່ໃກ້ຄຽງກັນປະເທດລາວເຮົາເນາະ. ພະມ້າການເມືອງແບບໃດ ໄທການເມືອງແບບໃດ ອິນໂດເນເຊຍ ມາເລເຊຍແບບໃດ ຈີນແບບໃດ ຫວຽດນາມແບບໃດ ຂະເໝນແບບໃດ ເຮົາກໍຮູ້. ອັນນີ້ເຮົາຕ້ອງຮູ້ ຂອງທີ່ຂ້າງອ້ອມແອວເຮົານີ້. ເພາະສະນັ້ນລະ ບໍ່ແມ່ນເຮົາເວົ້າໄປໂລໆເລໆ ເວົ້າບໍ່ມີຫຼັກເກນ ຫຼືເວົ້າບໍ່ມີບ່ອນອີງຫັ້ນ ເຮົາເວົ້າອອກໄປນີ້ ຄົນເຂົາກໍຟັງຄືກັນ. ຖ້າເຂົາຮູ້ແລ້ວນີ້ກໍ ເຂົາວ່າ ໂອ້ຍ ເຈົ້າເວົ້າໂລເລ ເຈົ້າບໍ່ມີບ່ອນອີງ ບໍ່ມີຂໍ້ມູນຊັດເຈນ ເຫັນບໍ່? ດຽວນີ້ລະ ຢາກໃຫ້ບອກວ່າ ພໍ່ແມ່ພີ່ນ້ອງລາວ ຂໍ້ມູນນີ້ນະ ທຸກສິ່ງທຸກຢ່າງນີ້ ຄັນມັນອັນໃດບໍ່ແຈ້ງ ບໍ່ແຈ່ມແຈ້ງ ບໍ່ຖືກຄັກນີ້ ເຂົາກໍຖາມ AI ໂລດ ມັນຕອບເບິດ. ເພາະວ່າເຂົາຢູ່ໃນ AI ເຂົາເອົາຂໍ້ມູນຂອງຕົວຈິງ ແລ້ວເອົາເຂົ້າມາໄວ້ໃນຫັ້ນແລ້ວ ເຈົ້າຖາມໄດ້. ອັນນີ້ລະມັນທັນຄົນ ນີ້ລະພໍ່ແມ່ພີ່ນ້ອງ ດຽວນີ້ໂລກເຮົາມັນໂລກແຫ່ງຄວາມເປັນຈິງແລ້ວ ມັນຕ້ອງໄປແບບນັ້ນ. ເອົາ ຂ້າພະເຈົ້າຊິກັບຄືນມາເລື່ອງອັນພະມ້າມິງອອງລາຍນີ້ກ່ອນ. ໃຜກໍຮູ້ມິງອອງລາຍ ແລ້ວກໍໃຜກໍຮູ້ການເມືອງຂ ອງພະມ້າແບບໃດ. ການເມືອງຂອງພະມ້ານີ້ຍາວນານມາແລ້ວ ແມ່ນເລື່ອງການເມືອງ ແມ່ນທະຫານ ແມ່ນທະຫານ ແມ່ນກອງທັບ ໃຊ້ອຳນາດຜະເດັດການຢູ່ຫັ້ນ. ເພາະສະນັ້ນ ບັນຫາພະມ້ານີ້ກໍຍາວນານ ເລື່ອງການປົກຄອງໃຊ້ແບບທະຫານນີ້. ແລ້ວກໍຢາກຖາມຄືນບອກວ່າ ພໍ່ແມ່ພີ່ນ້ອງລາວກໍຄິດເບິ່ງ ກໍມັກຢູ່ບໍ່ແບບນີ້ ແບບພະມ້າກໍມັກຢູ່ບໍ່? ການເມືອງລາວກັບພະມ້ານີ້ ມັນກໍບໍ່ໄດ້ຕ່າງຫຍັງຫຼາຍດອກ ເວົ້າຊື່ໆນີ້ເບິ່ງເອົາໂລດ ມັນກໍແບບຄ້າຍໆກັນ. ເພາະວ່າຫຍັງ? ມັນມີພັກດຽວທີ່ນຳພາ. ດຽວນີ້ເຫັນບໍ່ ເຮົາກໍໄດ້ຟັງ 3-4 ປີມານີ້ ເພິ່ນມາເວົ້າເລື່ອງປະຊາທິປະໄຕຢູ່ໃນ ສປປ ລາວ ແຕ່ກີ້ບໍ່ເຫັນເວົ້າເດ້. ດຽວນີ້ເວົ້າ 4-5 ປີມານີ້ ແລະ ຂ້າພະເຈົ້າບອກວ່າ ເວົ້າພວກທີ່ວ່າຮຽນການເມືອງຂອງສັງຄົມນິຍົມ ສັງຄົມນິຍົມນະ ໂຊຊຽລິດ ຄາປິຕາລິດ ນາຍທຶນນີ້ນະ ເຈົ້າໄປເບິ່ງນິຍາມມັນໃໝ່ ນິຍາມມັນວ່າຈັ່ງໃດ? ຫຼືວ່າຄົນພາສາຝຣັ່ງເຂົາກໍຮ້ອງວ່າ definition ຫັ້ນແຫຼະ ຫຼືວ່າພາສາອັງກິດເຂົາກໍຮ້ອງ definition ຫັ້ນແຫຼະ ຫຼືພາສາຫວຽດເຂົາກໍຮ້ອງວ່າ ດິງເຢຍ ຫັ້ນແຫຼະ. ຂ້າພະເຈົ້າຮຽນເບິດແລ້ວ ອັນນັ້ນແຫຼະ ເຮົາມີບົດອີງ ເອົາວິນຍານ ເອົາອັນນັ້ນມາເວົ້າກັນ ບໍ່ແມ່ນຫາເວົ້າ ຫາວ່າ ຄິດແລ້ວເວົ້າໄປໂລດ. ແລ້ວໂຮງຮຽນເຂົາກໍສອນກັນແບບ ກັນ ມີບົດອີງໃນຕາມປຶ້ມຂອງເຂົາ ບໍ່ແມ່ນເຮົາໄດ້ເຮົາສອນ ບໍ່ແມ່ນໃຫ້ເວົ້າໃຫ້ວ່າ ຄືອັນບັດນີ້ ສປປ ລາວ ເພິ່ນເວົ້າວ່າ ລາວກໍມີປະຊາທິປະໄຕ ເພິ່ນວ່າ ແຕ່ກີ້ບໍ່ເຫັນເວົ້າ 3-4 ປີມານີ້ເວົ້າ ເວົ້າຊື່ໆ ແຕ່ພາກປະຕິບັດບໍ່ແມ່ນແນວນັ້ນ. ສະແດງວ່າເຈົ້າບໍ່ເຂົ້າໃຈການເມືອງຂອງອັນນິຍາມວ່າແນວໃດ ຫຼືວ່າເຈົ້າຮຽນການເມືອງຂອງສັງຄົມນິຍົມມາແລ້ວ ເຈົ້າມາເວົ້າຂີ້ຕົວະ ຜູ້ເຂົາຮຽນເຂົາຮູ້ເດ້. ອັນນີ້ລະພໍ່ແມ່ພີ່ນ້ອງ ເຮົາຕ້ອງເວົ້າຫຍັງ ເຮົາມີບົດອີງ ເຮົາເອົາຫຼັກຖານມາເວົ້າ. ອັນນີ້ລະຂ້າພະເຈົ້າຢາກເວົ້າຄືນມາອີກໜ້ອຍໜຶ່ງ ລະຫວ່າງອັນພະມ້າ ມິງອອງລາຍ ທີ່ໄປຢ້ຽມຢາມກັບ ສປປ ລາວນີ້ ແມ່ນແລ້ວ ການເມືອງເຂົາເຈົ້າມັນຄ້າຍຄືກັນ ຜະເດັດການນຳກັນ ມັນກໍຈັບມືກັນໄດ້ ມັນກໍເວົ້າກັນງ່າຍ ເຫັນບໍ່? ແລ້ວກໍເຂົາເຈົ້າກໍຮູ້ເບິດໂລກວ່າ ມິງອອງລາຍນີ້ແມ່ນມືເປື້ອນເລືອດເດ້ ແມ່ນທະຫານ ສັງຫານປະຊາຊົນພະມ້າເດ້ ພໍ່ແມ່ພີ່ນ້ອງ ຈົນດຽວນີ້ແຫຼະ ຍັງບໍ່ໄປບໍ່ມາຍັງໃດເທື່ອ. ອັນນີ້ລະບັນຫາພະມ້າ ຄືກັນກັບ ສປປ ລາວເນາະ ຢາກຄືກັນແລ້ວ ຢາກຄືກັນແລ້ວ. ແຕ່ຄັນວ່າເລືອກຕັ້ງ ເຫັນບໍ່ ຜ່ານມາຄືກັນກັບອັນນ່າ ອົງຊານຊູຊີນີ້ ບອກຫຼັກແບບປະຊາທິປະໄຕ ປະຊາຊົນພະມ້ານີ້ເຂົາເລືອກ ແປວ່າໄດ້ກິນຂາດລອຍລະ ຄັນຊິເວົ້າພໍໄດ້ຮູ້ ກະສຸດທ້າຍກໍບໍ່ມີຫຍັງ ແຕ່ວ່າອຳນາດຢູ່ນຳມິງອອງລາຍ ນຳທະຫານ ເພາະວ່າອຳນາດນີ້ມັນເລື່ອງການທະຫານເດ້ ພໍ່ແມ່ພີ່ນ້ອງ. ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈນຳແດ່ ອັນນີ້ລະເຮົາເຫັນບໍ່? ເພາະສະນັ້ນ ພໍ່ແມ່ພີ່ນ້ອງລາວກໍຄວນສຶກສາຕື່ນໂຕໄດ້ແລ້ວວ່າອັນໃດເປັນອັນໃດ. ອັນບັດນີ້ຫັ້ນເພິ່ນອັນໄປຢ້ຽມຢາມກັນ ເຂົາເຈົ້າກໍເຮັດແບບທີ່ວ່າເອົາພື້ນຖານໃນການຜະເດັດການຫັ້ນແຫຼະ ເບິ່ງອີງແລ້ວ ມາເຮັດມາເວົ້າ ມາເວົ້າມາວ່າກັນ ແຕ່ບ່ອນອື່ນເດ້ ຜູ້ອື່ນເຂົາບໍ່ເຂົ້າໄປໃກ້ເດ້. ເພາະວ່າພວກເຈົ້າເປັນມືເປື້ອນເລືອດຜະເດັດການ ອຳນາດຜູກຂາດນຳພາກລັດຜູ້ດຽວ ເຂົາບໍ່ກ້າຊິສ້າງສາພັດທະນາເສດຖະກິດຄືກັນ ພໍ່ແມ່ພີ່ນ້ອງ. ມັນກໍແມ່ນເລື່ອງການເມືອງເບິດ. ອັນນັ້ນລະເຮົາຕ້ອງເຂົ້າໃຈເລື່ອງລະບົບການເມືອງຊະກ່ອນ ຈັ່ງຊິເວົ້າເຮັດຫຍັງທຳຫຍັງຄືກັນ. ປະເທດລາວເປັນຫຍັງຈຶ່ງມີບັນຫາດ້ານເສດຖະກິດ ບໍ່ໄປບໍ່ມາຫຍັງ ກໍເລື່ອງການເມືອງ. ໃຫ້ສຶກສາຄັກໆ ພໍ່ແມ່ພີ່ນ້ອງ ເພາະວ່າການເມືອງກັບເສດຖະກິດມັນໄປນຳກັນເບິດ. ຄັນການເມືອງເຈົ້າບໍ່ໄດ້ເລື່ອງ ມັນກໍເປັນຂັດແຍ່ງກັນໃນການສ້າງສາພັດທະນາຢູ່ຫັ້ນ. ເອົາຈັ່ງຊັ້ນ ເອົາສັ້ນໆກ່ອນເນາະ ຈັ່ງໃຫ້ທ່ານເປັນສີເວົ້າແດ່ ເພາະວ່າອັນຂ້າພະເຈົ້າຄິດວ່າໃນມື້ນີ້ ຂ້າພະເຈົ້າຢາກເວົ້າເລື່ອງ ອັນເລື່ອງຄວາມເສຍຫາຍໄພທຳມະຊາດທີ່ເກີດຂຶ້ນຢູ່ໃນ ສປປ ລາວ ປັດຈຸບັນນີ້ ກ່ຽວກັບເລື່ອງດິນຍຸບບໍ ນ້ຳຖ້ວມບໍ ປ່າໄມ້ ແລ້ງບໍ່ ມີຫຍັງ ອັນນີ້ເຮົາຊິເວົ້າກັນ ຢາກຂໍຟັງທ່ານຈັນສີເວົ້າ ເອົາບຣີຟໜ້ອຍໜຶ່ງເນາະ ກ່ຽວກັບເລື່ອງພະມ້ານີ້ນະ ແລ້ວເຮົາຈັ່ງຊິມາໂຍກຍ້າຍເຂົ້າມາເລື່ອງບັນຫາທີ່ປະເຊີນຢູ່. ອັນເລື່ອງອັນພະມ້າກັບລາວໄປພົບກັນຢູ່ອັນມາເລເຊຍນີ້ ແປວ່າເພິ່ນກະ ເພາະວ່າເພິ່ນມາຢາມ ມິງອອງລາຍມາຢາມລາວຫັ້ນນະ. ມາຢາມລາວ ແລ້ວກໍນັດກັນໄປພົບກັນ ລົງວ່າສັນຍາ ແລ້ວກໍປະຊຸມກັນຫັ້ນນະ ແລ້ວກໍລົງຄວາມຄິດຄວາມເຫັນກັນ ວ່າກໍສະເໜີກັນມາວ່າ ນັ້ນ ມິງອອງລາຍຕ້ອງຮັບຂໍ້ນັ້ນຂໍ້ນີ້ໄປ ເພື່ອວ່າ ພໍອົງຊານຊູຊີບອກ ເອົາແຕ່ລະກຸ່ມລະກຸ່ມເຂົ້າມາຫາກັນ ມັນເປັນໄປບໍ່ໄດ້ດອກ ເພາະວ່າອຳນາດຝ່າຍດຽວທີ່ປົກຄອງແລ້ວ ຊິດຶງໝູ່ເຂົ້າມາຢູ່ໃຕ້ອຳນາດຂອງຕົວເອງມັນບໍ່ໄດ້ ເພາະວ່າພະມ້າກັບລາວກໍ ການປົກຄອງກໍລະບົບດຽວກັນ ມັນກໍໄປນຳກັນ ປະເທດບ້ານໃກ້ຄຽງເຂົາເຈົ້າກໍຕິດຕໍ່ພົວພັນກັນຢູ່ຫັ້ນແຫຼະ ເພາະວ່າເຮັດຫຍັງ ການເລືອກຕັ້ງຕ່າງໆຫັ້ນ ມັນກໍຂຶ້ນຢູ່ກັບອັນຜູ້ມີອຳນາດ ແລະກໍກຳລັງຂອງທະຫານນັ້ນ ໄປບັງຄັບປະຊາຊົນ ຄືມິງອອງລາຍກັບອົງຊານຊູຈີ ອັນເລືອກຕັ້ງກັນນັ້ນ ແປວ່າອົງຊານຊູຈີຫັ້ນ ແລ້ວກໍຊະນະຂາດລອຍແລ້ວ ແຕ່ວ່າຜົນປະໂຫຍດນັ້ນ ມັນບໍ່ໄປຕາມອັນຄວາມນຶກຄິດ ແລ້ວກໍຕາມຄວາມອັນປະຊາຊົນທີ່ວ່າຢາກໄດ້. ເພາະວ່າອັນນີ້ມັນກະລະບອບການປົກຄອງເຂົາເຈົ້າ ຜູ້ໃດມີກຳລັງທະຫານອຳນາດນັ້ນ ແລ້ວກໍພວກນັ້ນຊະນະ. ຄື ສປປ ລາວນີ້ປົກຄອງມາ 50 ປີແລ້ວ ກະຊິການເລືອກຕັ້ງຫຍັງກະຢ່າ ຖ້າວ່າທັງພັກທັງລັດເພິ່ນອັນຕ້ອງການວ່າໃຫ້ຜູ້ນັ້ນຜູ້ນີ້ນັ້ນເຮັດນັ້ນນັ້ນນີ້ ມັນກໍຂຶ້ນຢູ່ກັບພັກກັບລັດ. ອັນນີ້ມັນກໍເພາະວ່າການປົກຄອງຂອງເຂົາເຈົ້າມັນເປັນແນວນັ້ນ. ຖ້າວ່າພໍ່ແມ່ພີ່ນ້ອງໃຫ້ຄິດເບິ່ງດູ ພໍ່ແມ່ພີ່ນ້ອງລາວ ລະບອບອັນເອເຊຍຂອງພວກເຮົານັ້ນມີ 10 ປະເທດເຂົ້າກັນ ລະບອບປົກຄອງ ລະບອບຄອມມິວນິດກັບລະບອບເສລີປະຊາທິປະໄຕ ປະເທດໃດທີ່ວ່າຈະເລີນກວ່າໝູ່ ແລ້ວກໍມີຄວາມຈະເລີນກ້າວໜ້າ ແລ້ວກໍການພັດທະນາສ້າງສາຕ່າງໆ ປະຊາຊົນໄດ້ຢູ່ໄດ້ກິນເປັນແນວໃດ? ອັນນີ້ພວກທ່ານຢູ່ໃກ້ກັນກໍຄົງຈະຮູ້ວ່າປະເທດໃດການປົກຄອງເປັນແນວໃດ ປະຊາຊົນເປັນແນວໃດ. ອັນນີ້ໃຫ້ເອົາໄປຄິດໄປອ່ານເບິ່ງ ພວກລູກໆຫຼານໆເກີດໃໝ່ໃຫຍ່ລຸນ ມີຄວາມຮູ້ ການສຶກສາມາແລ້ວ ໃຫ້ເອົາໄປຄິດພິຈາລະນາເບິ່ງວ່າ ການປົກຄອງຕ່າງໆ ອັນໃດມັນດີ ອັນໃດບໍ່ດີ ພວກທ່ານຄົງຈະຮູ້ດີ. ແລ້ວກໍອັນນີ້ຢາກຂໍຝາກລູກໆຫຼານໆເບິ່ງ ຕິດຕາມເບິ່ງວ່າຂ່າວຕ່າງໆຫັ້ນມັນເປັນແນວໃດ. ອັນນີ້ກໍ ເອົາ ກໍມີເທົ່ານັ້ນລະ ຂອບໃຈ. ເຈົ້າ ຢາກຂໍເພີ່ມເນາະ ກ່ອນເຮົາຊິຈົບໃນປະເດັນນີ້ຕໍ່ໄປ ອັນ Five Point of Peace Plan ຫຼືວ່າແຜນສັນຕິພາບ ທີ່ວ່າມິງອອງລາຍໄປຮັບເອົາຢູ່ໃນກອງປະຊຸມຢູ່ກຸງກົວລາລຳເປີ ມີ ໜຶ່ງ ພາສາອັງກິດເພິ່ນເວົ້າວ່າ cessation of violence ຍຸຕິການ ອັນຄວາມໂຫດຮ້າຍ ການເຂັ່ນຂ້າປະຊາຊົນຂອງພັກທະຫານມິງອອງລາຍນີ້ ນີ້ສຳຄັນເດ້ ໃຫ້ຍຸຕິກະບ່ອນໂລດ. ສອງມາ constructive dialogue ໃຫ້ເຈລະຈາລົມກັນຢ່າງຈິງຈັງ. ໂຕນີ້ນີ້ສຳຄັນທີ່ສຸດ ຕ້ອງມີຂຶ້ນ ເກີດຂຶ້ນ ສະເໜີຂຶ້ນ ແຜນອັນສັນຕິພາບຫັ້ນ ທີ່ເຈລະຈາກັນເຊື້ອເຊີນເອົາທຸກກ້ຳທຸກຝ່າຍ ຊຶ່ງປັດຈຸບັນນີ້ຫັ້ນ ດັ່ງທີ່ທ່ານຜູ້ຕິດຕາມລາຍການພວກເຮົາຮູ້ຈັກຢູ່ແລ້ວ ປະເທດພະມ້າໄດ້ເກີດເສິກສົງຄາມທາງກາງເມືອງມານີ້ຫຼາຍສິບປີມາແລ້ວ. ເທື່ອນີ້ ເທື່ອດຽວນີ້ໜັກໜ່ວງຫຼາຍທີ່ສຸດ ປະຊາຊົນກຸ່ມໃຫຍ່ໆໄດ້ແຕກອອກນອກປະເທດ ຂຶ້ນໄປເປັນຕັ້ງກອງກຳລັງປະກອບອາວຸດຕໍ່ສູ້ລັດຖະບານຜະເດັດການມິງອອງລາຍນີ້ສຳຄັນ. ຂໍ້ທີສາມຫັ້ນແມ່ນຕົກລົງໃຫ້ປະທານຂອງປະເທດອາຊຽນ ເຊິ່ງໃນສະໄໝນັ້ນແມ່ນປະເທດມາເລເຊຍເປັນປະທານ ໃຫ້ໄກ່ເກ່ຍ ແລະ ເບິ່ງໃກ້ຊິດ ຊ່ອຍເຫຼືອໃຫ້ທຸກກ້ຳທຸກຝ່າຍຢູ່ໃນພະມ້າເຂົ້າໄປເຈລະຈາ ຫັນໜ້າເຂົ້າຫາກັນດ້ວຍສັນຕິວິທີ. ສີ່ ແມ່ນຊ່ອຍເຫຼືອເລື່ອງດ້ານມະນຸດສະທຳແກ່ພວກທີ່ວ່າໜີໄປຢູ່ສູນອົບພະຍົບຕ່າງໆ ຢູ່ໃນກາງປ່າກາງພູ ບໍ່ມີເຂົ້າມີນ້ຳ ບໍ່ມີຢາປິ່ນປົວພະຍາດ ກໍຕ້ອງໄດ້ອະນຸຍາດໃຫ້ມີການເຊີວິສ ຫຼືວ່າການບໍລິການນັ້ນ ການຊ່ວຍເຫຼືອເຂົ້າເຖິງກຸ່ມຊົນກຸ່ມຕ່າງໆ ຊຶ່ງແມ່ນລັດຖະບານມິງອອງລາຍນີ້ຫ້າມປາມບໍ່ໃຫ້ສາກົນເຂົ້າໄປຊ່ວຍເຫຼືອພວກທີ່ຕັ້ງກຳລັງຕໍ່ສູ້ຢູ່ທາງເຂດອັນທາງນອກ. ອັນນີ້ສຳຄັນຫຼາຍ. ຕົວທີຫ້າ ແມ່ນຕັ້ງຄະນະກຳມະການຈາກອາຊຽນນັ້ນເດ້ ທັງ 10 ປະເທດຕ່າງໆນັ້ນ ໄປກວດກາເບິ່ງວ່າມີຄວາມກ້າວໜ້າບໍ່ ຫຼືບໍ່ກ້າວໜ້າ. ອັນນີ້ແມ່ນຫ້າຂໍ້ທີ່ມິງອອງລາຍໄປຮັບວ່າຊິນຳໄປປະຕິບັດ ຫຼັງຈາກກັບຄືນ ຫຼັງຈາກກອງປະຊຸມແລ້ວກັບຄືນປະເທດ. ແຕ່ວ່າຫ້າຂໍ້ນີ້ບໍ່ເກີດໝາກເກີດຜົນ ມິງອອງລາຍບໍ່ໄດ້ນຳ ພ້ອມດ້ວຍຄະນະບໍ່ໄດ້ນຳໄປປະຕິບັດຕາມຄຳຕົກລົງ. ອັນນີ້ຂໍເວົ້າໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາຮູ້ຈັກ ແລະ ກໍຮັບຊາບນຳກັນ ເພາະວ່າມິງອອງລາຍໄດ້ໄປຢ້ຽມຢາມ ສປປ ລາວ ແລ້ວກໍທ່ານ ທອງລຸນ ສີສຸລິດ ໃນນາມຜູ້ຕາງໜ້າຂອງ ສປປ ລາວ ພ້ອມດ້ວຍຄະນະຂອງເພິ່ນນັ້ນແຫຼະ ໄດ້ຈັດຕັ້ງຕ້ອນຮັບກອງກຽດຕິຍົດຢ່າງສົມກຽດ. ເມື່ອການກະທຳສະແດງອອກຈັ່ງຊີ້ ດັ່ງກ່າວນີ້ ທຳໃຫ້ລາວໄດ້ຮັບການຕິຊົມຈາກກຸ່ມປະເທດອາຊຽນ ແລະ ກະທັງໂລກກັນທັງຫຼາຍ. ນີ້ກໍຂໍຂອບໃຈ. ເຮົາກັບຄືນມາໂຕນີ້ ທ່ານໄມໂຄ ເພັງດີ. ດຽວນີ້ນີ້ປາກົດວ່າໄພທຳມະຊາດ ຫຼື ບໍ່ທຳມະຊາດທີ່ເກີດຂຶ້ນນີ້ ເຮົາກໍຍັງບໍ່ຮູ້ຈັກຫຼັກຖານແທ້ວ່າມັນເກີດຂຶ້ນຍ້ອນຫຍັງ. ໂດຍສະເພາະທີ່ວ່າມີຂ່າວສົ່ງອອກມາຢູ່ຕະຫຼອດ. ຂ່າວສຳຄັນທີ່ວ່າຂ້າພະເຈົ້າກໍແປກໃຈ ຄະນະຂອງເຮົາກໍແປກໃຈຄືກັນ ກ່ຽວກັບດິນຍຸບເນຍ. ດິນຍຸບນີ້ເກີດຂຶ້ນຢູ່ວຽງຈັນກ່ອນ ຢູ່ທົ່ງມັ່ງ, ຕໍ່ມາກໍຢູ່ແຂວງຄຳມ່ວນ, ຕໍ່ມາກໍຢູ່ແຂວງສະຫວັນນະເຂດ. ແຕ່ກ່ອນນັ້ນບໍ່ເປັນແນວນີ້. ກ່ອນທີ່ວ່າພັກລັດ ພັກປະຊາຊົນລາວນີ້ ທີ່ຄະນະກຳອຳນາດນີ້ ອະນຸຍາດໃຫ້ຕ່າງປະເທດ ນາຍທຶນຕ່າງປະເທດເຂົ້າມາຂຸດຄົ້ນບໍ່ແຮ່. ຕອນນັ້ນມາບັນຫາສຳຄັນໜຶ່ງຫັ້ນນະ. ບັນຫາທີສອງ ບັນຫາກ່ຽວກັບນ້ຳຖ້ວມ. ໄວວາ ຝົນຕົກມາແລ້ວນ້ຳຖ້ວມໂລດ. ດຽວນີ້ຫັ້ນກໍຕາມຢູທູບຫັ້ນລະ ຊິສົ່ງອອກມາ. ບໍ່ແມ່ນລາວນອກໄປຖ່າຍເອົາເດີ ທ່ານເຈົ້າຂອງຄລິບລາວນອກທີ່ວ່າແມ່ນພວກເຮົານີ້ຫາແຕ່ເລື່ອງຫັ້ນ ບໍ່ແມ່ນ. ແມ່ນຄົນຢູ່ໃນເມືອງລາວເພິ່ນເອງສົ່ງອອກມາ. ລູກລາວ ຫຼານລາວ ປະຊາຊົນລາວຫັ້ນນະ ສົ່ງອອກມາຂໍຮ້ອງການຊ່ວຍເຫຼືອ. ມັນກ່ຽວກັບນ້ຳຖ້ວມຢູ່ແຂວງຄຳມ່ວນ ແລະ ແຂວງສະຫວັນນະເຂດປັດຈຸບັນນີ້. ອັນນີ້ກໍເລື່ອງສຳຄັນ. ຕໍ່ມາກໍແມ່ນກ່ຽວກັບເລື່ອງການ ຜົນສະທ້ອນນີ້ມັນເກີດຈາກຫຍັງ? ຢາກໃຫ້ທ່ານໄມໂຄ ເພັງດີ ແລະ ທ່ານຈັນສີຊ່ອຍວິເຄາະນຳກັນ. ໂດຍສະເພາະແລ້ວແມ່ນດິນຍຸບ ມັນເປັນຈັ່ງໃດຈຶ່ງເປັນດິນຍຸບ? ລັດຖະບານ ຫຼືວ່າຄະນະກຳອຳນາດໃນລາວບໍລິຫານປະເທດນັ້ນ ເພິ່ນເອົາມາດຕະການແນວໃດ? ໄມໂຄ ເພັງດີ ຂໍເຊີນທ່ານອອກຄວາມຄິດຄວາມເຫັນ. ໂອເຄ ກໍຂໍຂອບໃຈທ່ານວັນລັງເນາະ. ເຮົາກໍມາກັບ ຫວນມາເວົ້າເລື່ອງອັນນີ້ຊະ ເວົ້າເລື່ອງຜົນກະທົບຂອງທຳມະຊາດຊະເນາະ. ເອົາເວົ້າຈັ່ງຊັ້ນຊະ. ເຈົ້າ. ເພາະວ່າເລື່ອງນີ້ ພໍ່ແມ່ພີ່ນ້ອງລາວຜູ້ໃດກໍຮູ້ນຳກັນໝົດແຫຼະ. ເຮົາກໍເບິ່ງຢູ່ໃນອັນເຟສບຸກ ຂ່າວຕ່າງໆແຫຼະ. ມີບັນຫາຫຍັງກໍພໍ່ແມ່ພີ່ນ້ອງລາວເຂົາເຈົ້າກໍເອົາອອກມາເບິ່ງໃຫ້ໄດ້ເຫັນນຳກັນເບິດ. ບໍ່ວ່າຢູ່ລາວ ຢູ່ໃນປະເທດ ແລ້ວກໍຕ່າງປະເທດເຫັນນຳກັນເບິດ. ດຽວນີ້ອັນນ່າ ກໍເຂົາມາເວົ້າຂຶ້ນອີກວ່າ ກໍທຸກສິ່ງທຸກຢ່າງເຫັນບໍ່? ແຕ່ວ່າພັກລັດເພິ່ນຄິດບໍ່? ມີສຳຫຼວດກວດກາຄິດບໍ່? ຜົນກະທົບທຸກສິ່ງທຸກຢ່າງ ເຮັດຫຍັງຄືເບິດ. ຄັນຫາກວ່າເຈົ້າບໍ່ມີການຄິດໄລ່ ຫຼືວ່າບໍ່ນຳໃຊ້ວິທະຍາສາດເຂົາແລ້ວ ມັນມີຜົນກະທົບເບິດທຸກສິ່ງທຸກຢ່າງ. ພຸ້ນລະ ເອົາເວົ້າງ່າຍໆຂຶ້ນມາ ຫຼັງຈາກເພິ່ນປົດປ່ອຍປະເທດຊາດມາແລ້ວ ກໍເລີ່ມໃໝ່ໆ ກໍແມ່ນຕັດໄມ້ແລ້ວ ຫຼືວ່າຕັດໄມ້ທຳລາຍປ່ານີ້ລະ. ເພິ່ນວ່າ ໂອ້ຍ ຕັດໄມ້ຂາຍນີ້ກໍໄດ້ທຶນຮອນ ຊິເອົາມາເປັນທຶນຮອນໃຫ້ປະເທດ. ໄມ້ກໍຂາຍກັນຈົນເບິດ ກໍຮູ້ ໃຜກໍຮູ້ນຳກັນ. ຫຼັງຈາກເຮັດຕັດໄມ້ຂາຍແລ້ວ ກໍມາກັບຫາບໍ່ແຮ່ ມາອັນເວົ້າເລື່ອງເຮັດເຂື່ອນ ສ້າງເຂື່ອນນີ້ເປັນຮ້ອຍໆ ປະເທດລາວນີ້ໜ້ອຍດຽວໜຶ່ງ ສ້າງໄປເບິດ. ເມື່ອເວລາເຈົ້າສ້າງເຂື່ອນແລ້ວ ມັນກໍເສຍໄປເບິດຄວາມສົມດຸນຂອງທຳມະຊາດ. ເຈົ້າໄປອັດອັນຮູດົມຖົມຮູນ້ຳ ນ້ຳມັນເຄີຍຫຼອກເຄີຍໄຫຼ ມັນໄປແນວໃດ ມັນກໍບໍ່ຄືເກົ່າ ມັນປ່ຽນໄປເບິດທຳມະຊາດ ເຫັນບໍ່? ແລ້ວກໍຕໍ່ມາ ກໍມາຂຸດຄົ້ນບໍ່ແຮ່ ເບິ່ງແມ ໃຜກໍເຫັນນຳກັນເບິດ ຂຸດຄົ້ນບໍ່ເງິນບໍ່ຄຳ ແຕ່ລະບ່ອນລະບ່ອນລະບ່ອນເປັນໄປເບິດ. ແລ້ວບັດນີ້ຕໍ່ມາ ການຂຸດຄົ້ນບໍ່ແຮ່ນີ້ ເອກະຊົນກໍເຮັດ ບັດນີ້ ທ້າວ ກ ທ້າວ ຂ ກໍເຮັດ ໄປເອົາເອກະຊົນຕ່າງໆ ເຮົາກໍເຫັນ ເອົາຫວຽດນາມບໍ ຫຼືວ່າເອົາຜູ້ໃດແຫຼະ ຜູ້ໃດເຂົາເຈົ້າເຂົ້າໄດ້ ເຂົ້າໃນບ້ານໄດ້ ເຂົ້າທ້ອງຖິ່ນໄດ້ ອຳນາດການປົກໄດ້ ກໍພາກັນເຮັດເບິດ ເຮັດໃຜເຮັດມັນ. ບັດຄັນວ່າເປັນຈັ່ງຊີ້ນີ້ ເຮົາມາຄິດເບິ່ງ ພັກລັດຄິດວ່າແນວໃດດຽວນີ້? ຜູ້ໃດຢາກເຮັດກໍເຮັດບໍ ຫຼືວ່າແນວໃດ? ມາເບິ່ງແລ້ວນີ້ ມັນສົມປຸສົມປຸ້ຍ ມັນບໍ່ເປັນຫຍັງເບິດ ພໍ່ແມ່ພີ່ນ້ອງ. ອັນລັດຖະບານກໍເຮັດຢູ່ແລ້ວ ແລະເອກະຊົນກໍເຮັດໄດ້ຕິ. ຂອງເອກະຊົນຊິໄປເຮັດນີ້ ເຂົາເຈົ້າກໍຮູ້ວ່າມື້ໃດຊິໄປລົງກວດກາ ເຂົາເຈົ້າກໍບໍ່ເຮັດ ຫຼືວ່າເອົາເຄື່ອງ ເອົາຫຍັງໄປເຊື່ອງ. ເຮົາກໍເບິ່ງໄດ້ຢູ່ໃນຫັ້ນ ເຮົາກໍເຫັນເບິດ ແຕ່ເໜືອຮອດໃຕ້ເດ້. ອັນນີ້ລະອັນຕະລາຍຫຼາຍທີ່ສຸດ ກຳລັງແຜ່ຜາຍຢູ່ໃນ ສປປ ລາວ. ນີ້ລະເຫັນເປັນຫ່ວງ ແລະເຫັນບໍ່ ຕໍ່ມາເປັນແລ້ວ ບັດນີ້ເຮົາມາເວົ້າເລື່ອງຜົນກະທົບ. ເຫັນບໍ່? ດຽວນີ້ບໍ່ຄືແຕ່ເກົ່າ ຝົນຕົກນີ້ກໍຕົກຫຼາຍກວ່າໝູ່ ນ້ຳກໍຖ້ວມໂລດ ຄູ່ປີແຕ່ເໜືອຮອດໃຕ້ ນ້ຳຖ້ວມຕະຫຼອດ. ແລ້ວຄັນບໍ່ຕໍ່ມາກໍມາເຮັດດິນເຈື່ອນ ບາດນີ້ເຮົາມາເຫັນແລ້ວ ດິນເຈື່ອນ ເຫັນບໍ່? ໃຜກໍເຫັນແລ້ວ ຫວ່າງ 2 ເດືອນກ່ອນນີ້ຂ່າວກໍອອກຢູ່ວ່າ ບ້ານທົ່ງມັ່ງ ເມືອງໄຊທານີ ແຂວງວຽງຈັນນີ້ ເຮົາກໍເຫັນດິນເຂື່ອນມັນຍຸບລົງເບິດ ເຮືອນກໍລົງໄປເບິດ ຄົນກໍຢູ່ລົງຫັ້ນ ໄດ້ເບິດຄອບຄົວຫັ້ນ ຕາຍ ດິນທັບຢູ່ຫັ້ນ. ຈະເນາະ ພວກເຮົານີ້ຊິເອົາອັນນ່າ ນັກຊ່ຽວຊານວິຊາການໄປຮ້ອງຂໍໄທມາເຮັດ ກໍເອົາເຮັດບໍ່ໄດ້ ເຫັນບໍ່? ພໍ່ແມ່ພີ່ນ້ອງ ແລ້ວກໍເປັນຕໍ່ໆມາ ເຫັນບໍ່? ເຮົາກໍເຫັນເບິດ. ບັດນີ້ເຫັນບໍ່? ສະຫວັນນະເຂດ 2-3 ມື້ຫຼັງມານີ້ ເຮົາກໍເຫັນ ມັນຍຸບເປັນຂຸມ ເປັນຂຸມ ເປັນຮູໄປ ເຫັນບໍ່? ບາດນີ້ເຈົ້າໜ້າທີ່ເພິ່ນອອກມາອັນ ອະທິບາຍວ່າມັນເປັນທຳມະຊາດວ່າຊັ້ນ. ອັນນີ້ກໍທຳມະຊາດເບິດວ່າ ຟັງແລ້ວມັນບໍ່ຂຶ້ນນະ ພໍ່ແມ່ພີ່ນ້ອງ. ທຳມະຊາດແນວໃດ? ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເວົ້າບໍ່ມີເຫດມີຜົນ ເວົ້າບໍ່ມີຫຼັກການ ເວົ້າບໍ່ມີບ່ອນອີງ. ກະການບໍລິຫານບ້ານເມືອງ 50 ປີ ກະມັນເປັນແບບນີ້ແຫຼະ. ກະຊິອີງແຕ່ທຳມະຊາດເບິດ. ເງິນກີບຕົກຕ່ຳ ເສດຖະກິດລາວບໍ່ດີ ກະທຳມະຊາດ ກະຊິວ່າໄປອີກແລ້ວ ຄວາມແກ້ຕົວ. ມັນໂລດ ໂອ້ຍ ຟັງອັນໃດກໍບໍ່ຂຶ້ນ ມັນບໍ່ມີເຫດມີຜົນ. ດຽວນີ້ໂລກແຫ່ງຄວາມເປັນຈິງແລ້ວ ເຂົາບໍ່ຟັງຊະແລ້ວ. ເຮັດຫຍັງມັນຕ້ອງມີເຫດມີຜົນເບິດ. ລະອັນຢູ່ໃສວິຊາການລາວ ກົມວິທະຍາສາດບໍ່ແຮ່ກໍຄືວ່າມີຢູ່ ວິຊາການປະເສີດອອກມາຊີ້ແຈງແມ້. ຄັນເວົ້າຕາມຫຼັກວິທະຍາສາດ ມັນບໍ່ເປັນແບບນັ້ນ. ມັນມີການປ່ຽນແປງ ເຫັນບໍ່? ຊັ້ນໂລກເຂົາຊິເຮັດໄວ້ເຮັດຫຍັງ? ເລື່ອງການຮັກສາທຳມະຊາດສິ່ງແວດລ້ອມ ອັນນີ້ເປັນກົດໝາຍສາກົນເດ້. ເຂົາຮັບຮູ້ເດ້ອັນນີ້ ເຂົາປະຕິບັດກັນ. ເຫັນບໍ່? ແຕ່ລາວເຮົານີ້ຖືວ່າເປັນທຳມະຊາດ ມັນບໍ່ຖືກ ພໍ່ແມ່ພີ່ນ້ອງ ມັນຟັງບໍ່ຂຶ້ນ. ອັນນີ້ລະ ເຮົາກໍຊິເຫັນອີກຕໍ່ໄປຢູ່ ວ່າມັນຊິເປັນໄປອີກ ມັນຊິບໍ່ເປັນແຕ່ສະຫວັນນະເຂດ ຕໍ່ມັນຊິເປັນບ່ອນອື່ນໄປອີກແລ້ວ. ເພາະວ່າຍາມນີ້ຍາມຝົນເດ້ ພໍ່ແມ່ພີ່ນ້ອງ ລະດູຝົນເດ້. ເວລາຝົນຕົກຫ້ວຍ ມັນມີນ້ຳ ບ່ອນໃດຕ່ຳມັນກໍຊິໄຫຼໄປຮຸ່ງ ຮຸ່ງມັນກໍຊິຊົມລົງພື້ນພຸ້ນແລ້ວ. ບ່ອນໃດໂຄ່ງມັນກໍເປັນແລ້ວ ມັນເປັນໂຮ່ງເປັນຮູແລ້ວມັນກໍຍຸບດິນ. ຊິວ່າທຳມະຊາດ ຄັນຊິເວົ້າຕາມຫຼັກວິທະຍາສາດ ມັນບໍ່ເປັນແບບນັ້ນ. ຂ້າພະເຈົ້າບໍ່ແມ່ນວິຊາການດ້ານທໍລະນີສາດບໍ່ແຮ່ດອກ ແຕ່ວ່າກໍພໍຮູ້. ເພາະວ່າຄັນຊິເວົ້າລະໂລກເຮົານີ້ນະ ມະນຸດເຮົານີ້ລະໄປທຳລາຍສິ່ງທຳມະຊາດ ມະນຸດເຮົານີ້ລະໄປທຳລາຍສິ່ງທຳມະຊາດ ແລະເຮັດໃຫ້ທຳມະຊາດປ່ຽນແປງ. ເມື່ອມັນປ່ຽນແປງແລ້ວ ຜົນກະທົບທຳມະຊາດ ຜົນກະທົບທຳມະຊາດລະມາລົງໂທດມະນຸດ ນີ້ລະ ມາລົງໂທດມະນຸດ ມາລົງໂທດເຮົານີ້ລະ. ເກີດນ້ຳຖ້ວມ ເຫັນບໍ່? ຄືຈີນຄືກັນ ນ້ຳຖ້ວມ ຝົນຕົກອັນນີ້ຖ້ວມຕະຫຼອດເບິດປີ. ເຮົາກໍເຫັນ ລາວຄືກັນ ແຕ່ກີ້ກໍເປັນຢູ່ ເຮົາບໍ່ເຫັນເປັນປານນີ້. ເປັນໄປເບິດທຸກສິ່ງທຸກຢ່າງ ອັນບໍ່ເກີດກໍເກີດຂຶ້ນເດ້. ເພາະສະນັ້ນເຂົາຈຶ່ງມີກົດໝາຍຮັກສາສິ່ງແວດລ້ອມ ບໍ່ໃຫ້ທຳລາຍສິ່ງແວດລ້ອມ. ເພາະວ່າຫຍັງ? ມັນຂາດການດຸນ ການດຸນເລື່ອງໃນໂລກເຮົານີ້ ຜູ້ໃດກໍເຮັດ ຜູ້ໃດກໍເຮັດ. ເພາະສະນັ້ນການດຸນກັນໂລກມັນບໍ່ຄືເກົ່າ. ເຫັນບໍ່? ມັນເສຍການດຸນຂອງມັນ ເຫັນບໍ່? ເຈົ້າໄປຕັດນ້ຳທຳລາຍປ່າ ຫຼືວ່າເຈົ້າໄປຂຸດຄົ້ນບໍ່ແຮ່ຫຼາຍໆບ່ອນນັ້ນ ມັນກໍເສຍໄປເບິດ. ຄວາມກ້ຳເກິ່ງ ຄວາມດຶງດູດຂອງໃນໂລກເຮົາມັນບໍ່ຄືເກົ່າ ພໍ່ແມ່ພີ່ນ້ອງ. ເພາະວ່າໂລກເຮົານີ້ນະ ຄື ຄັນຮຽນຕາມວິທະຍາສາດນະ ຄືບັກບານນະ ຢ່ອງຢູ່ເທິງນ້ຳ. ເມື່ອໂລກມັນປິ່ນອ້ອມໂຕຂອງມັນເອງ ເຫັນບໍ່? ຄັນຊິເວົ້າຕາມຫຼັກວິທະຍາສາດ ແລະພວກວິທະຍາສາດດ້ານອັນນີ້ນະ ເຂົາເຂົ້າໃຈດີ. ຢາກໃຫ້ນັກວິທະຍາສາດລາວນີ້ອອກມາຊີ້ແຈງໃຫ້ພໍ່ແມ່ພີ່ນ້ອງລາວຮູ້ຢູ່ ເອົາວິຊາການດ້ານນີ້ມາເວົ້າ. ຖ້າວ່າຄັນໄດ້ຖືເບົາເປັນທຳມະຊາດ ທຳມະຊາດເປັນເບິດປີຕະຫຼອດ ຊິມີບັນຫານີ້ຕໍ່ໆໄປ. ເຫັນອັນນີ້ລະ ເຮົາເກີດເປັນຫ່ວງອະນາຄົດຂອງພີ່ນ້ອງຄົນລາວເຮົາ ພໍ່ແມ່ພີ່ນ້ອງເຮົາຫັ້ນລະ ທີ່ວ່າຢູ່ແຖບ ຢູ່ຕາມໄຮ່ນາຕາກ້າຕ່າງໆ ດິນສວນ ເຫັນບໍ່ ເປັນເບິດ. ສ່ວນຫຼາຍກໍເປັນຢູ່ບ້ານນອກເດ້ ເຮົາເຫັນ ຫຼືວ່າບ່ອນໃດທີ່ໃກ້ຄຽງມີການຂຸດຄົ້ນຫັ້ນແຫຼະ ບໍ່ແຮ່ຕ່າງໆ. ເພາະສະນັ້ນ ຢາກສະເໜີໃຫ້ລັດຖະບານລາວສຶກສາທວນຄືນເບິ່ງເລື່ອງອັນນີ້ ຢ່າສູ່ວ່າທຳມະຊາດ. ຄັນເປັນຈັ່ງຊັ້ນນີ້ ຜູ້ໃດເປັນທົບ ແມ່ນປະຊາຊົນລາວເດ້. ອັນນີ້ລະບັນຫາຕ່າງໆ ແລະກະການເສຍຫາຍແມ່ນໃຜ? ແມ່ນດິນດອນຕອນຫຍ້າຂອງປະຊາຊົນລາວ ຂອງປະເທດລາວເຮົາ ພໍ່ແມ່ພີ່ນ້ອງເຮົາ. ອັນນີ້ຄືເຫັນແລ້ວເປັນໜ້າຫ່ວງ. ເພາະສະນັ້ນ ໃຫ້ພາກລັດເອົາໃຈໃສ່ ຊອກວິທະຍາສາດ ວິຊາການດ້ານນີ້ ເອົາມາຄົ້ນຄວ້າສຶກສາ. ຄັນວ່າຮູ້ແລ້ວກໍບໍ່ຕ້ອງເຮັດອີກ. ອັນນີ້ລະ ຂ້າພະເຈົ້າເຫັນວ່າເລື່ອງການຂຸດຄົ້ນບໍ່ແຮ່ນີ້ກໍມີບັນຫາແລ້ວ. ເພາະສະນັ້ນ ຢາກໃຫ້ເຮັດແນວອື່ນ. ເຫັນບໍ່ ຕະກີ້ສົມບັດ ສົມພອນ ລາວກໍເວົ້າ ພວກເຈົ້າສ້າງເຂື່ອນຫຼາຍແລ້ວ ມັນເປັນຜົນກະທົບແກ່ທຳມະຊາດ ແກ່ບ້ານເມືອງ. ສຸດທ້າຍເຫັນບໍ່ວ່າລາວມາຂັດຂວາງນະໂຍບາຍຂອງເພິ່ນ ເຫັນບໍ່ ລາວກໍຖືກຈັບຫາຍສາບສູນ. ເທົ່າປອງມື້ນີ້ ອັນນີ້ແຫຼະຜະເດັດການ ພັກລັດຜະເດັດການ ຜູ້ໃດເວົ້າບໍ່ໄດ້ ເຫັນບໍ່? ເຈົ້າຕ້ອງຟັງເຂົາ ຟັງປະຊາຊົນເດີ ປະຊາຊົນເດີ ທອງລຸນບອກ ນັ້ນລະ ຄັນປະຊາຊົນເວົ້າ ເພິ່ນວ່າຜະເດັດການ ເພິ່ນບໍ່ພໍໃຈໃດ ເບິ່ງເຂົາແນວລົບໂລດ. ນີ້ແຫຼະພໍ່ແມ່ພີ່ນ້ອງລາວ ອັນນີ້ລະສ້າງສາພັດທະນາບໍລິຫານບ້ານເມືອງ ມັນກະໄດ້ສ່ຳນີ້ ສຶກສານຳກັນ. ອັນນີ້ບໍ່ ຂ້າພະເຈົ້າໂຈມຕີເດ້ ເຮົາເອົາຄວາມຈິງ ສະພາບຄວາມເປັນຈິງ ເອົາທ່ານຈັນສີດູບັດນີ້. ເອົາ ມີອີກຕໍ່ຢູ່ ຍັງມີເວລາຢູ່ ໄມໂກ້ເດີ ໃຫ້ທ່ານຈັນສີ. ເອົາ ຂອບໃຈທ່ານໄມໂກ້ ແລະ ທ່ານວັນລັງເນາະ. ເອົາເລື່ອງທຳມະຊາດທຳລາຍ ສປປ ລາວ ປະເທດລາວມານີ້ ມັນກະ ພວກທ່ານເວົ້າມາກະຖືກຕ້ອງແລ້ວ ເພາະວ່າກ່ອນອື່ນທຳມະຊາດຊິປ່ຽນແປງ ມັນກະເປັນຍ້ອນວ່າຄົນຫັ້ນລະປ່ຽນແປງທຳມະຊາດກ່ອນ. ວ່າເທື່ອທຳມະຊາດມັນຢູ່ບໍ່ໄຫວແລ້ວ ມັນກະເປັນເພພັງໄປໝົດສູ່ອັນ ຄືອັນພວກທ່ານກ່າວມາ ແລະ ອັນນີ້ເຮົາ ຖ້າວ່າເຮັດແນວໃດແກ່ທຳມະຊາດ ທຳມະຊາດມັນກະກັບຄືນມາທຳລາຍມະນຸດໄດ້ຄືກັນ ເພາະວ່າບໍ່ແມ່ນມີແຕ່ມະນຸດທີ່ໄປທຳລາຍທຳມະຊາດ ຄືປັດຈຸບັນນີ້ ແລ້ວກະແຕ່ 1975 ມານີ້ ແປວ່າ ສປປ ລາວຫັ້ນທຳລາຍທຳມະຊາດ ຕົວຢ່າງເນາະ ກະຕັດໄມ້ທຳລາຍປ່າ ແລະ ຂຸດ ເຮັດເຂື່ອນນັ້ນ ແລ້ວກະສ້າງອັນບໍ່ແຮ່ແງ່ ບໍ່ເງິນບໍ່ຄຳ ຂຸດໄປ ຂຸດໄປໝົດແລ້ວ. ຕົວຢ່າງເນາະ ຄືດິນຍົບດິນນັ້ນ ເຈົ້າຂຸດໄປລຸ່ມແລ້ວ ທັງລຸ່ມຫັ້ນມັນກະໂກນກັນນັ້ນແລ້ວ ເວລາຝົນຕົກ ຫຼືວ່າມັນແຫ້ງມາແລ້ວ ມັນໜັກທັງເທິງ ແລ້ວທັງລຸ່ມມັນບໍ່ມີຫຍັງຈັ້ງໄວ້ຢູ່ ມັນກະຫຼຸບລົງໄປ. ອັນນີ້ມັນກະເປັນດິນຫຼຸບດິນນັ້ນ ຢູ່ບ່ອນໃດຖ້າວ່າມີການຈູບຫີນຈູບຊາຍມາຫັ້ນ ມັນກະຍົບທັງນັ້ນແຫຼະ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກ່ອນ 75 ຫັ້ນ ຢູ່ລະຫວ່າງໄທກັບລາວ ດອນຕ່ຳກັບອັນທ່າບັກເຟືອງ ເຂົາເຈົ້າຈູບຫີນຈູບຊາຍ ເວລາມັນຢຸດພັງລົງໄປຫັ້ນ ເສຍໝູ່ບ້ານໝູ່ໜຶ່ງ. ຂ້າພະເຈົ້າຢູ່ຕໍ່ໜ້າຂ້າພະເຈົ້ານະ ຂ້າພະເຈົ້າເຫັນກັບຫູກັບຕາຕອນກ່ອນ 1975. ອັນນີ້ມັນກະນັ້ນແຫຼະ ໄປທຳລາຍທຳມະຊາດ ໄປຈົກຂຶ້ນມາ ມັນໂກນມັນນັ້ນແຫຼະ ທັງລຸ່ມບໍ່ມີຫຍັງ ທັງເທິງມັນໜັກ ມັນກະຫຼຸບລົງ ໜີເກືອບບໍ່ທັນ ແບບບ້ານເສຍຫາຍໄປບ້ານນັ້ນ ບ້ານໜຶ່ງ ເປັນຈຳນວນລະເປັນຮ້ອຍພຸ້ນລະຄອບຄົວ. ອັນນີ້ກະການທຳລາຍທຳມະຊາດ ອັນນີ້ກະ ສປປ ລາວເພິ່ນເຮັດມາ ມັນກະເປັນແບບດຽວກັນ. ພວກທ່ານທຳລາຍທຳມະຊາດມາແລ້ວ ທຳມະຊາດກະທຳລາຍມາ. ຖ້າວ່າຈະເຮັດຫຍັງ ຖ້າພວກຜູ້ນຳ ຫຼືວ່ານັກວິຊາການຕ່າງໆຫັ້ນ ພວກທ່ານກໍຄວນຄິດເບິ່ງວ່າ ໃຫ້ເຮັດແນວໃດມັນຈະດີ ບໍ່ແມ່ນວ່າຊິເຮັດແກ່ເງິນແກ່ຄຳ. ຕົວຢ່າງຄືອັນປະເທດທີ່ເຂົາຈະເລີນ ແຕ່ນ້ຳມັນທີ່ວ່າຈູບອອກຈາກອັນພື້ນດິນພື້ນຫຍັງ ເຂົາກໍຍັງປະຢັດໄວ້ບາງປະເທດ ຄືອາເມລິການີ້ ເຂົາເຈົ້າກໍບໍ່ຢາກຈູບນ້ຳມັນຄືກັນ. ພວກທ່ານຄົງຈະຮູ້ດີວ່າ ຖ້າທຳລາຍພື້ນແຜ່ນດິນລຸ່ມໄປລົງພຸ້ນແລ້ວ ລົງ ທັງເທິງມັນໜັກ ແລະ ທັງລຸ່ມບໍ່ມີແນວດັນໄວ້ ມັນກໍຍຸບລົງໄປ. ຕົວຢ່າງກໍດິນຍຸບດິນຫຍັງ ພວກທ່ານກໍເຫັນມາແລ້ວ ຢູ່ປະເທດລາວເຮົາຫັ້ນ ຢູ່ວຽງຈັນແດ່ ຢູ່ທ່າແຂກ ຢູ່ສະຫວັນ ອັນນີ້ມັນກໍເປັນມາແລ້ວ ຄືນ້ຳຖ້ວມມັນຄືກັນ ເວລານ້ຳເຂື່ອນມີຫຼາຍ ກັກຂັງໄວ້ແລ້ວ ເວລາຝົນຕົກມາ ເຂື່ອນຊິແຕກ ແລ້ວກໍໄດ້ປ່ອຍນ້ຳເຂື່ອນລົງມາໃສ່ອັນປະຊາຊົນ ມັນກໍຖ້ວມປະຊາຊົນ ມີການເສຍຫາຍປະຊາຊົນ. ອັນນັ້ນພວກທ່ານມາເຮັດບໍ່ຖືກແລ້ວ ໃຫ້ພວກທ່ານເອົາໄປຄິດໄປພິຈາລະນາໃໝ່ ໃຫ້ປະເທດຊາດບ້ານເມືອງ ໃຫ້ປະຊາຊົນນັ້ນໄດ້ຢູ່ດີກິນດີ. ຖ້າພວກທ່ານຈະເຮັດບໍ່ເບິ່ງບໍ່ຫຍັງນະ ກໍຄືທ່ານທອງລຸນນັ້ນແຫຼະ ວ່າບ້ານນອກບ້ານນາເປັນ ພວກທ່ານ ປະຊາຊົນ ຫຼືວ່າຂ້າລາຊະການຂອງທ່ານບໍ່ເຮັດວຽກ ທ່ານກໍລົງໄປເບິ່ງ ເບິ່ງໄດ້ດູ ທ່ານທອງລຸນ ໃຫ້ລົງໄປເບິ່ງໄດ້ດູ ປະຊາຊົນຢູ່ເຂດນອກເຂົາເປັນແນວໃດ. ທ່ານຄືວ່າເຂົາບໍ່ລາຍງານ ບໍ່ຮູ້ບໍ່ເຫັນ. ອັນນີ້ຄັນທ່ານຮູ້ຈັກແລ້ວ ທ່ານກໍຄວນໄປຕິດຕາມແລ້ວ ເບິ່ງດ້ວຍຫູດ້ວຍຕາຕົນເອງ. ແຕ່ຢູ່ໃສຫັ້ນ ຜູ້ນຳປະເທດຕ່າງໆຫັ້ນ ເຂົາ ເລື່ອງທີ່ເກີດຂຶ້ນ ເຂົາເຈົ້າກໍຍັງໄປໝົດທຸກອັນ. ພວກທ່ານ ທອງລຸນຕ້ອງເຮັດຄືກັນກັບປະເທດທີ່ວ່າເຂົາຈະເລີນຮຸ່ງເຮືອງ. ຖ້າວ່າມີເຫດຫຍັງເກີດຂຶ້ນ ເຂົາເຈົ້າໄປດ້ວຍຕົນເອງນີ້ ຢາກຂໍໃຫ້ທອງລຸນເອົາໄປປະຕິບັດແດ່. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານຈັນສີເນາະ. ຂ້າພະເຈົ້າຢາກເສີມອັນນ່າ ເພີ່ມເຕີມຄວາມຄິດຄວາມເຫັນກ່ຽວກັນກັບຂ່າວນີ້ນະ ອັນທີ່ພວກເຮົານຳມາອອກມານຳສະເໜີເປັນປະຈຳທິດ ກໍຫຼາຍຫັ້ນລະ ຈົນຮ້ອງວ່າ ຈົນມີຄົນທີ່ວ່າ ອັນທາງໃນຫັ້ນ ມັນເຈົ້າຂອງຄລິບຮ້ອງວ່າລາວນອກ ຊື່ວ່າທ່ານ ສົມຮັກ ສານທິດທິເດດ ຂໍໂທດທ່ານເດີ ມື້ນີ້ຂ້າພະເຈົ້າຈະຂໍຕອບຄຳຖາມ ຫຼື ວິຈານຂອງທ່ານຍາວຍືດ ທີ່ທ່ານໄດ້ນຳເອົາມາອອກຜ່ານສື່ສານ ອັນໂຊຊຽວມີເດຍນະ ອັນໃນເດືອນກໍລະກະດາ ວັນທີ 6 ເວລາ 8 ໂມງ 51 ນາທີນີ້ ກໍມີຄວາມວິພາກວິຈານຍາວຢຽດຫັ້ນລະ ບອກວ່າລາວນອກນີ້ເປັນບໍ່ໃຫ້ຄວາມຍຸຕິທຳແກ່ຄະນະບໍລິຫານພັກລັດຂອງພວກທ່ານນັ້ນລະ. ພວກເຮົານີ້ຫາແຕ່ເລື່ອງເວົ້າ ແຕ່ທີ່ຈິງແລ້ວ ທ່ານຄືຍັງນຳສະພາບການບໍ່ທັນບໍ? ທຸກມື້ສະວັນນີ້ ໂລກໄດ້ພັດທະນາທາງເທັກໂນໂລຊີນີ້ ໂດຍສະເພາະແມ່ນຂ່າວສານນີ້ ມີຮູບພາບສົ່ງອອກມາພ້ອມເຖິງທົ່ວໂລກໂລດເດ້. ອັນນີ້ມັນໃຊ້ຢູ່ໃນເຟສບຸກ ຫຼື ຢູທູບ ທຸກຫຼາຍອັນຫຼາຍແນວລະ. ຂໍ້ມູນຕ່າງໆທີ່ພວກເຮົາລາວນອກນີ້ ເຮົາເປັນລາວນອກນີ້ ອອກມາເວົ້ານີ້ ມັນກ່ຽວກັບເລື່ອງດິນຍຸບບໍ, ນ້ຳຖ້ວມ, ການຕັດໄມ້, ການສ້າງເຂື່ອນ ຄືທ່ານໄມໂກແພງດີເວົ້ານີ້, ປາຕາຍຢູ່ໃນແຄມນ້ຳ ມັນເປັນໝື່ນເປັນພັນໆໂຕນີ້ ພວກເຮົາບໍ່ໄດ້ຫາເລື່ອງໃດ. ລ້ວນແລ້ວຕັ້ງແຕ່ແມ່ນປະຊາຊົນລາວໃນປະເທດ ລູກລາວຫຼານລາວ ພວກທີ່ມີຄວາມສາມາດ ໄດ້ສົ່ງຂໍ້ມູນນີ້ອອກມາ ຂໍຮ້ອງໃຫ້ພວກເຮົາເວົ້າເປັນປາກເປັນສຽງເດ້. ຄັນເຂົາເຈົ້າເວົ້າເອງຫັ້ນ ຕໍ່ຕ້ານເອງຫັ້ນ ກໍຊິມີ ເຂົາເຈົ້າກໍຢ້ານກໍລະນີບັງຄັບຫາຍສາບສູນ ດັ່ງທ່ານສົມບັດ ສົມພອນ ເຫັນບໍ່ ທີ່ຜ່ານປີທີ່ 2016 ບໍ ອັນທີ່ກາຍມາຫຼາຍສິບປີແລ້ວ ດຽວນີ້ຍັງບໍ່ຮູ້ຂ່າວຄາວວ່າຢູ່ໃສ. ຕໍ່ມາກໍແມ່ນນາງໝວຍ ນາງໝວຍໄປຈັບເພິ່ນນັ້ນ ໄປຂັງຄຸກໄວ້ເທົ່າໃດ ຮອດ 4 ປີ. 5 ປີ. 5 ປີ. ອັນນີ້ເວົ້າເດີ. ຕໍ່ມາອີກຜູ້ສຸດທ້າຍກໍທ້າວຂຽວ ທ້າວຂຽວນີ້ກໍປະຊາຊົນລາວ ດຽວນີ້ກໍຫາຍສາບສູນ ບໍ່ຫາຍສາບສູນເດ້ ກໍຕາຍແລ້ວເດ້ ກໍຍ້ອນເວົ້າເປັນຄວາມຈິງ. ໝໍແຄນ ບ່າວໝໍແຄນ. ໝໍແຄນນະ ໝໍແຄນ ແລ້ວກໍທ້າວຂຽວກໍຍັງເວົ້າຢູ່ ແມ່ນໝໍແຄນ. ຂອບໃຈຫຼາຍທ່ານໄມໂກແພງດີ. ນີ້ແມ່ນເຫດຜົນເດ້ ບໍ່ແມ່ນລາວນອກ ບໍ່ແມ່ນພວກຂ້າພະເຈົ້ານີ້. ທ່ານວ່າມີຕັ້ງແຕ່ພຽງຫົກເຈັດຄົນເທົ່ານັ້ນແຫຼະ ອັນເວົ້າເລື່ອງ ອັນໂຈມຕີລະບອບພັກລັດນີ້ນະ. ທີ່ຈິງແລ້ວບໍ່ແມ່ນ ມີເປັນຮ້ອຍເປັນພັນເປັນໝື່ນເດີທ່ານເດີ ທັງລວມທັງລາວໃນນຳເດ້. ໃຫ້ທ່ານເຂົ້າໃຈໃຫ້ດີ. ພວກເຮົາເຮັດນີ້ບໍ່ມີເຈດຕະນາທີ່ຢາກທຳລາຍ ຫຼື ດູຖູກປະເທດຊາດ ບໍ່ແມ່ນ. ໃຫ້ຈຳແນກເດີ ພໍ່ແມ່ພີ່ນ້ອງປະຊາຊົນລາວ. ພວກເຮົາເຮັດ ລາວນອກເຮັດນີ້ ແມ່ນເພື່ອຢາກໃຫ້ລະບອບການປົກຄອງປັດຈຸບັນນີ້ປ່ຽນແປງນະໂຍບາຍ ພັດທະນາປະເທດຊາດ, ວາງແຜນສຶກສາເຖິງຄວາມເສຍຫາຍ, ສັງສາ ໄດ້ໝາກໄດ້ຜົນ ຫຼື ເສຍຫາຍ, ນຳຜົນປະໂຫຍດມາແກ່ປະເທດຊາດ, ມາສູ່ປະຊາຊົນແທ້ຈິງບໍ່? ແຕ່ທີ່ຜ່ານມານີ້ ທາງພັກລັດມີແຕ່ໂຄສະນາ ເວົ້າວ່າຊິພັດທະນາອັນນັ້ນອັນນີ້ ແຜນນັ້ນແຜນນີ້ ລ້ວນແລ້ວແຕ່ 50 ປີແລ້ວ. ເວລາເປັນສິ່ງຊີ້ບອກ. ການໂຄສະນາຂອງພວກທ່ານແບບຍິ່ງໃຫຍ່ອະລັງການ ວ່າຊິສ້າງນັ້ນສ້າງນີ້ ຊິພັດທະນາແນວນັ້ນແນວນີ້ ລາວຈະພົ້ນຈາກຄວາມທຸກຄວາມຍາກປີນັ້ນປີນີ້ ບໍ່ເກີດເປັນຜົນປາກົດການເປັນຕົວຈິງຈັກແນວ. ນີ້ແມ່ນຄວາມຈິງ. ແມ່ນຕົວະທ່ານໄມໂກແພງດີ ແມ່ນຕົວະທ່ານ. ແມ່ນແຫຼະ. ອັນນີ້ພໍ່ແມ່ພີ່ນ້ອງປະຊາຊົນລາວຮູ້ຈັກນຳກັນເດີ. ພວກເຮົາບໍ່ມີເຈດຕະນາຮ້າຍກັບພີ່ນ້ອງປະຊາຊົນລາວໃດ. ພວກເຮົາມີເຈດຕະນາບໍ່ເຫັນພ້ອມກັບແນວນະໂຍບາຍຂອງພັກລັດຫັ້ນເທົ່ານັ້ນນາ. ວ່າພວກເຮົາບໍ່ໃຫ້ກຽດຊາດ ແນວໃດບໍ່ດີ ພວກເຮົານຳຂຶ້ນມາເວົ້າຫັ້ນນະ ເປັນການແກ້ໄຂ. ມັນແມ່ນເປັນການບໍ່ໃຫ້ກຽດຊາດແທ້ບໍ? ແມ່ນເຈດຕະນາຮ້າຍບໍ? ຂໍໃຫ້ພໍ່ແມ່ພີ່ນ້ອງ ປະຊາຊົນລາວ ລູກລາວ ຫຼານລາວ ໃນປະເທດ ໃຫ້ຄິດຄັກໆ. 50 ປີແລ້ວ ພັກປະຊາຊົນປະຕິວັດລາວໄດ້ກຳອຳນາດບໍລິຫານປະເທດ. ແນວກ້າວໜ້າມີ ຕຶກເຮືອນຊານບ້ານຊ່ອງເພິ່ນໄດ້ສ້າງສາ, ແຕ່ວ່າແມ່ນໃຜເປັນເຈົ້າຂອງສ່ວນໃຫຍ່? ອັນນີ້ນີ້ສຳຄັນ ຄວນຈະຄິດເດີ. ທ່ານໄມໂກ້ ເພັງດີ ອອກຕໍ່ໄປ ຄວາມຄິດຄວາມເຫັນ. ຢາກເພີ່ມເນາະ ກະມາເບິ່ງເລີຍເນາະ ພໍ່ແມ່ພີ່ນ້ອງ, ກະມັນກໍຂຶ້ນຢູ່ນຳຜູ້ນຳປະເທດຊາດຫັ້ນແຫຼະ. ເຮັດຫຍັງກໍຢ່າ ພໍ່ແມ່ພີ່ນ້ອງ, ຄົນເຂົານີ້ນະ ເຂົາຕ້ອງເບິ່ງຜູ້ນຳພຸ້ນກ່ອນ. ຄັນແມ່ນແຕ່ລະບຸກຄົນນີ້ ເຂົາວ່າ ຄົນລາວເຂົາເບິ່ງແຕ່ຫົວຮອດຕີນ ຊັ້ນເດ້. ອັນນັ້ນລະເຮົາເບິ່ງຫຍັງ? ເຮົາເບິ່ງຄົນ. ເບິ່ງແນວໃດ? ເບິ່ງຄວາມອາດສາມາດຂອງເຈົ້ານີ້ ເຈົ້າຊິເຮັດຫຍັງໄດ້? ເຈົ້າຊິບໍລິຫານຫຍັງໄດ້? ມັນສຳຄັນຢູ່ຫັ້ນ. ເພາະບໍ່ແມ່ນອັນນີ້ເບິ່ງ ວ່າເບິ່ງຄົນນີ້ ບໍ່ເບິ່ງການດູຖູກ, ເບິ່ງວ່າຄວາມອາດສາມາດ ເຈົ້າຊິເຮັດຫຍັງໄດ້ບໍ່? ມັນສຳຄັນ ພໍ່ແມ່ພີ່ນ້ອງ. ອັນນີ້ລະ ຢາກຂໍເວົ້າ ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ແລະອີກອັນໜຶ່ງ ສ່ວນຫຼາຍນີ້ ພວກຢູ່ ອັນນ່າ ພີ່ນ້ອງລາວຢູ່ໃນຫັ້ນນະ ເບິ່ງພວກແຕ່ນອກນີ້ເປັນເນກາຕິບ ເປັນແນວລົບ ແນວລົບ ແນວບໍ່ດີເບິດ. ອັນນີ້ນີ້ເຮົາບໍ່ຕີດອກ ເພາະວ່າພັກລັດພາເວົ້າແນວນັ້ນ. ແຕ່ວ່າຄັນຊິເວົ້າລັດທິອັນນີ້ນະ ສັງຄົມຄອມມູນິດນີ້ນະ ເວລາມັນເຂົ້າມາຢູ່ປະເທດໃດຄືກັນເບິດ. ຊິແມ່ນຢູ່ອັນໂຊວຽດບໍ່ ຫຼືໃສກໍຢ່າ ເບິດ ທິດສະດີມັນບອກແນວນັ້ນ. ເວລາມັນຊິປົດ ມັນປ່ອຍເອົາຜູ້ໃດໜຶ່ງ ມັນຕ້ອງເອົາພວກຝ່າຍຕົງກັນຂ້າມນີ້ ເອົາໄປກັກຂັງ ຫຼືເອົາໄປຂ້າຖິ້ມ. ແບບດຽວກັນໝົດ ເບິ່ງໂລດ ຊິສເຕັມທີ່ເຂົາເຮັດ. ບໍ່ແມ່ນແຕ່ໃນລາວ ຄືກັນເບິດ ປະເທດໃດຄືກັນເບິດ. ຫວຽດນາມກໍຄືກັນ ຫວຽດນາມເໜືອຊິປົດປ່ອຍຫວຽດນາມໃຕ້ນີ້ ເຮັດມາກໍເຮັດຄືກັນເບິດ. ຂະເໝນກໍເຮັດຄືກັນ ລາວກໍເຮັດຄືກັນ ຣັດເຊຍກໍເຮັດຄືກັນ ໂຊວຽດເຮັດຄືກັນເບິດ. ເພາະວ່າອັນນີ້ຊິສເຕັມຂອງເຂົາເຈົ້າເຮັດແນວນັ້ນ ລະບົບເຂົາເຈົ້າເຮັດແນວນັ້ນ. ເຮົາຕ້ອງເຂົ້າໃຈ ພໍ່ແມ່ພີ່ນ້ອງລາວ. ແລະອັນນີ້ລະ ເວລາເຂົ້າມານີ້ ແປວ່າຄົນລາວເຂົ້າມາລ້າງສະໝອງລະ ປ່ຽນແນວໃໝ່ເບິດ ຄວາມຮັບຮູ້ ຄວາມເຂົ້າໃຈ ການສຶກສາເຈົ້າລະແມ່ນສຳຄັນ ສຶກສາລະສອນໃຫ້ເຈົ້າເຮັດ. ຜູ້ເກີດໃໝ່ໄວລຸ້ນກໍຫຼົງເຊື່ອແລ້ວ. ເຫັນບໍ່ ຫຼາຍຄົນມາຮອດຕ່າງປະເທດນີ້ ມາໃໝ່ໆກໍບໍ່ໄດ້ ບັດຢູ່ຫຼາຍປີ 4-5 ປີ ເຫັນບໍ່ ເຂົ້າໃຈເດ້ບັດນີ້ ປ່ຽນຄືກັນ. ມັນຕ້ອງໃຊ້ເວລາເບິດ ພໍ່ແມ່ພີ່ນ້ອງ. ອັນນີ້ລະເຂົາຮ້ອງວ່າຄວາມຮູ້ ຄວາມຮັບຮູ້ ມັນຢູ່ຫັ້ນ ມັນຕ້ອງໃຊ້ເວລາ ແລ້ວກໍໃຊ້ສະຖານທີ່ແວດລ້ອມຫັ້ນລະ ສະຖານທີ່ແວດລ້ອມລະສ່ອງແສງເຂົ້າສັນຍາປະສອງ ອັນສະໝອງປັນຍາເຈົ້າ ຈຶ່ງຈະເກີດມີຄວາມຄິດສະຫຼຽວສະຫຼາດຂຶ້ນ. ຢາກວ່າຈັ່ງຊັ້ນລະ ອັນນີ້ມັນວິທະຍາສາດເດ້ ພໍ່ແມ່ພີ່ນ້ອງ. ອັນນີ້ກໍແມ່ນວິທະຍາສາດ ແມ່ນການສຶກສາຄືກັນເບິດ. ອັນນີ້ລະຂ້າພະເຈົ້າຢາກເນັ້ນໜັກວ່າ ມັນຂຶ້ນຢູ່ຄົນນີ້ລະ ຄຸນນະພາບຂອງຄົນນີ້ ຄຸນນະພາບຂອງຄົນນີ້ລະ ຊິມາເປັນບໍລິຫານບ້ານເມືອງ ມັນມີອັນຕ່າງກັນ ພໍ່ແມ່ພີ່ນ້ອງ. ອັນນີ້ເວົ້າມານີ້ເພື່ອຢາກໃຫ້ພໍ່ແມ່ພີ່ນ້ອງແກ້ແຍກຄືກັນ. ຄັນວ່າພວກລາວນອກລາວເປັນປະຕິການບໍ່ ລູກນ້ອງອາເມລິກາເບິດ ມັນບໍ່ແມ່ນຈັ່ງຊັ້ນ ພໍ່ແມ່ພີ່ນ້ອງ. ພວກເຂົາທີ່ມານີ້ເປັນລາວນອກ ຊື່ລາວນອກນີ້ນະ ແຕ່ກີ້ມັນກໍລາວໃນອັນດຽວກັນເບິດລະ. ຫຼັງຈາກ 75 ນີ້ ມັນກໍເປັນເລື່ອງການເມືອງ ແມ່ນເລື່ອງການເມືອງ ເລື່ອງສົງຄາມ ມັນພາໃຫ້ລະຫວ່າງຝ່າຍຊ້າຍກັບຝ່າຍຂວາ ການມີການຂັດແຍ່ງກັນ ສອງນ້ອງອ້າຍຂັດແຍ່ງກັນ ເວົ້າງ່າຍໆຊະ ການເມືອງມັນມີຢູ່ຫັ້ນ. ແຕ່ວ່າເຫັນບໍ່ ເວລາເຮົາເບິ່ງພຸ້ນ ເບິ່ງເລີ່ມຕົ້ນ ຜູ້ໃດເຂົ້າໃຈເລື່ອງສັນຍາ ອະນຸສັນຍາ ເວົ້າກັນແນວໃດແນວໃດ ບັດສຸດທ້າຍແລ້ວ ຝ່າຍຊ້າຍ ຝ່າຍແນວລາວຮັກຊາດນັ້ນລະ ບ້ຽວສັນຍາ ບ້ຽວສັນຍາເບິດ ລົ້ມສັນຍາເບິດ ຫັກຫຼັງນະ ຫັກຫຼັງ ຫັກຫຼັງແຫຼະ ມັນຢູ່ຫັ້ນ. ອັນນີ້ແມ່ນຄວາມເປັນມາແນວນັ້ນ ແຕ່ວ່າພວກລູກຫຼານບໍ່ຮູ້ເລື່ອງ ລັດພາດ່າ ແລ້ວກໍດ່າກັນເບິດຢູ່ຊັ້ນ ຈົນມາຮອດມື້ນີ້. ອັນນີ້ລະພວກເຮົາມາເວົ້າເປັນ ຢາກໃຫ້ສຶກສາຄັກໆຊະກ່ອນ. ເພາະສະນັ້ນ ຊິເວົ້າໃຫ້ໝູ່ຫຍັງ ໃຫ້ສຶກສາດີໆ ຈັ່ງຈະຄ່ອຍເວົ້າເດ້. ແລ້ວດຽວນີ້ກໍໄຄແດ່ລະ ຂ້າພະເຈົ້າເບິ່ງ ເພາະວ່າພີ່ນ້ອງຢູ່ລາວໃນພຸ້ນກໍມາທ່ຽວ ມາຢ້ຽມ ມາຢາມ ແລ້ວກໍມາຢູ່ນີ້ຫຼາຍ ກໍເຂົ້າໃຈວ່າມັນເປັນຈັ່ງໃດ. ອັນນີ້ລະສັງຄົມແຫ່ງໂລກເສລີມັນເປັນຈັ່ງໃດ ຢາກໃຫ້ເຂົ້າໃຈສຶກສາເດ້ ພໍ່ແມ່ພີ່ນ້ອງ. ແລ້ວກໍຫຼາຍພວກຊາວໜຸ່ມລາວກໍມາຮຽນ ມາຮ່ຳມາຮຽນ ມາສຶກສາດ້ວຍທຶນຕົນເອງກໍຫຼາຍ ແລ້ວກັບເມືອກໍມີຄືກັນ. ອັນນີ້ລະຢາກໃຫ້ສຶກສາໂລກແຫ່ງຄວາມເປັນຈິງນຳກັນ. ອັນໃດຄວາມເປັນຈິງເຮົາກໍຮັບຮູ້ ອັນໃດບໍ່ແມ່ນເຮົາກໍບໍ່ຮັບຮູ້. ອັນໃດຖືກໃດຜິດ ເຮົາຈະກ່ອນຮູ້. ຄັນເຈົ້າໄປຮັບຮູ້ໂລໆເລໆນີ້ ຈະເຮັດວຽກຜິດພາດ ແລ້ວກໍບໍລິຫານບ້ານເມືອງເຮັດໄປ ມັນກໍບໍ່ມີຄວາມກ້າວໜ້າ. ມັນມີບັນຫາອັນຈ່ອງຢູ່ຊີ້ລະ. ຕົວຢ່າງ ສປປ ລາວ ນີ້ລະ ບໍ່ແມ່ນຂ້າພະເຈົ້າໃສ່ຮ້າຍປ້າຍສີເດ້ ເຮົາເບິ່ງເອົາຕົວຈິງມາເຮັດຊະກ່ອນ. ມັນຢູ່ຫັ້ນ ນີ້ລະ ເຮົາເວົ້າແລ້ວເວົ້າອີກ. ເພາະສະນັ້ນ ຢ່າສູ່ໃສ່ຮ້າຍປ້າຍສີວ່າລາວນອກບໍ່ດີ ຄັນຈັ່ງຊີ້. ແມ່ນຢູ່ ພວກເຈົ້າ ຂ້າພະເຈົ້າເຂົ້າໃຈ ລະບົບພວກເຈົ້ານີ້ເວົ້າບໍ່ໄດ້ ເວົ້າແຕະຕ້ອງ ພັກລັດບໍ່ໄດ້ ເວົ້າແຕະຕ້ອງຜູ້ນຳພາບໍ່ໄດ້ ມັນຖືກປາບນາບຂູ່ເບິດ. ອັນນີ້ປະຊາຊົນລາວກໍຮູ້ ແຕ່ປະຊາຊົນລາວບໍ່ກ້າເວົ້າກ້າວ່າ ບໍ່ຍອມຮັບໂລກແຫ່ງຄວາມເປັນຈິງ. ຄັນເຈົ້າບໍ່ຮັບ ຍອມຮັບອັນນີ້ແຫຼະ ນີ້ແຫຼະການສ້າງສາພັດທະນາ ມັນກໍບໍ່ໄປ ໃຜກໍບໍ່ໄປໃກ້ ເຂົາເຫັນເຂົາກໍຫຼີກ. ເຈົ້າຊິແຕ່ເອົາອຳນາດມາອັນນັ້ນໝູ່ ມາບີບຂູ່ ມັນບໍ່ໄດ້ ມັນເກີດຍາມແລ້ວ ພໍ່ແມ່ພີ່ນ້ອງ. ມັນຕ້ອງມີການປ່ຽນແປງ ເຮັດຫຍັງຄືກັນເບິດ ເຮົາຕ້ອງມີການປ່ຽນແປງ. ເບິ່ງອັນໃດທີ່ເຂົາເຮັດໄປກ່ອນແລ້ວ ອັນໃດບໍ່ເຮັດເຮົາກໍເອົາຖິ້ມ ບໍ່ເອົາມາໃຊ້ອີກ ຢູ່ຫັ້ນ. ແມ່ນຢູ່ ເຈົ້າຊິວ່າຮັບຮູ້ ແຕ່ວ່າໂລກແຫ່ງຄວາມເປັນຈິງມັນບໍ່ເປັນແນວນັ້ນ. ເລື່ອງເຕັກນິກວິທະຍາສາດ ເຕັກໂນໂລຊີ ມັນກ້າວໜ້າ ມັນໄປໄກຫຼາຍແລ້ວ. ເຈົ້າຊິເວົ້າປານໃດ ມັນກໍບໍ່ສູ້ຄືເກົ່າ. ເອົາ ຖ້າເບິ່ງບໍ່ເຊື່ອ ພໍ່ແມ່ພີ່ນ້ອງ ພັກລັດຊິເວົ້າຈັ່ງໃດກໍຢ່າ ແຕ່ມັນກໍບໍ່ສູ້ຄວາມຈິງ ບໍ່ສູ້ເລື່ອງເຕັກໂນໂລຊີ ຄວາມສາມາດ ສະໝອງປັນຍາຂອງຄົນນີ້ແຫຼະ ມັນຊິເຮັດໃຫ້ເຈົ້າຢູ່ຫັ້ນ ມັນກິນກັນ ມັນຊະນະຢູ່ອັນນີ້ ຢູ່ສະໝອງ ສະມັນສະໝອງນີ້ແຫຼະ ພໍ່ແມ່ພີ່ນ້ອງ. ນີ້ລະຢາກໃຫ້ເຂົ້າໃຈ ອັນນີ້ບໍ່ແມ່ນພວກເຮົາຍ້ອງວ່າຂ້າງນີ້ ບໍ່ແມ່ນບໍ່ຍ້ອງເດ້ ເຮົາເວົ້າຕາມຄວາມເປັນຈິງ ແລ້ວກໍຮຽນສຶກສານຳກັນເບິ່ງ. ຂ້າພະເຈົ້າຜ່ານມາເບິດແລ້ວ ການສຶກສາສັງຄົມນິຍົມແມ່ນແບບໃດ ການສຶກສານາຍທຶນແບບໃດ ຄາປິຕາລິດ ໂຊຊຽລິດແບບໃດ ຮຽນເບິດແລ້ວ ພໍ່ແມ່ພີ່ນ້ອງ. ອັນນີ້ລະ ຄັນຊິເວົ້າມັນຍາວ ຂ້າພະເຈົ້າບໍ່ແມ່ນວ່າຂ້າພະເຈົ້າໂຊອັບສະແດງຄວາມເຈັບ ເວົ້າຕາມທີ່ຂ້າພະເຈົ້າໄດ້ຜ່ານ ດ້ວຍການຮຽນຮູ້ ການສຳຜັດ ມີປະສົບປະການ ຈຶ່ງເອົາມາເວົ້າພໍ່ແມ່ພີ່ນ້ອງຟັງເດ້. ບໍ່ແມ່ນຂ້າພະເຈົ້າຢາກເດັ່ນຢາກດັງເດ້. ອັນນີ້ເຮົາມີ ເຮົາເອົາມາເວົ້າກັນຟັງ ລາຍການເຮົາຄືກັນ ເອົາມາເວົ້ານີ້ ມາເຜີຍແຜ່ໃຫ້ຮຽນຮູ້ນຳກັນກັບພໍ່ແມ່ພີ່ນ້ອງລາວ. ອັນໃດເປັນຜົນປະໂຫຍດຕໍ່ປະເທດຊາດ ຕໍ່ປະຊາຊົນລາວ ເຮົາກໍເວົ້າໃຫ້ກັນຟັງ. ເຮົາຕ້ອງແຊ ແບ່ງປັນເດ້ ບໍ່ແມ່ນຮັກສາຜູ້ດຽວ. ເຫັນບໍ່ ອາເມລິກັນແຊ ອາເມລິກັນແຊ ແບ່ງປັນເດ້ ບໍ່ແມ່ນຮັກສາຜູ້ດຽວເດ້. ຫຼາຍຄົນທີ່ບໍ່ເຂົ້າໃຈເລື່ອງສັງຄົມອາເມລິກາ ຄົນລາວທີ່ຢູ່ນີ້ດົນແລ້ວຊິເຂົ້າໃຈ ຊິເຂົ້າໃຈວ່າອາເມລິກາເປັນແບບໃດ. ເຫັນບໍ່ ລາງຄົນກໍຍັງວ່າອາເມລິກາເປັນຜະເດັດຜະເດັດການ ໃຫ້ຄິດຄັກໆຊະກ່ອນ. ເຫັນອັນໃດທີ່ມັນບໍ່ຖືກໃຈເຮົາແລ້ວ ເຮົາເວົ້າໄປແນວ ເຮົາຕ້ອງເບິ່ງຜົນໄດ້ຜົນເສຍ. ອັນໃດມັນຜົນໄດ້ສ່ວນລວມຄືກັນ ມັນກໍມີຄືກັນ ອັນໃຫຍ່ໆ ໃຫ້ຊາດ ຊາດຄືແມ່ນປະຊາຊົນໝົດທຸກຄົນເດ້ ພໍ່ແມ່ພີ່ນ້ອງ. ຢາກໃຫ້ວ່າຈັ່ງຊັ້ນ. ເອົາ ຂ້າພະເຈົ້າຂໍຈົບເທົ່ານີ້ ທ່ານວັນລັງ. ທ່ານຈັນສີຊະ ລອບຂອງເພິ່ນ ຕີຂອງເພິ່ນ. ຂອບໃຈເນາະ ຂໍເພີ່ມແລ້ວກໍເລື່ອງການປົກຄອງຢູ່ ສປປ ລາວນີ້ ມັນກໍເປັນແນວນັ້ນແລ້ວ ຄືທ່ານໄມໂກເວົ້າມາກໍຖືກຕ້ອງແລ້ວ. ແຕ່ວ່າຖ້າວ່າຜູ້ນຳທີ່ວ່າມີຄວາມສາມາດ ຄວາມສະຫຼາດນີ້ກໍ ມັນກໍຕ້ອງ ປະເທດຊາດ ຫຼື ປະຊາຊົນ ມັນກໍຕ້ອງມີຄວາມຮູ້ຄວາມສາມາດ. ຖ້າວ່າສ້າງບຸກຄະລາກອນມີຄວາມສາມາດ ຕົວຢ່າງຄືສິງກະໂປເພິ່ນນັ້ນ ເຮົາເວົ້າແລ້ວກໍເວົ້າອີກ ສິງກະໂປເຂົາເຈົ້າກໍໄດ້ເອກະລາດມາກັບລາວກໍໄລ່ເລ່ຍກັນ ເຂົາເຈົ້າຍ້ອນຜູ້ນຳ ການນຳຂອງອັນຜູ້ນຳພາຫັ້ນ ສະຫຼາດສ່ອງໃສ ແລ້ວກໍດຶງຄວາມຈະເລີນເຂົ້າມາສູ່ປະເທດຊາດບ້ານເມືອງ. ຖ້າວ່າຜູ້ນຳທີ່ວ່ານັ້ນ ກໍຕ້ອງເບິ່ງປະເທດໃດທີ່ເຂົາຈະເລີນ ເຂົາເຮັດແນວໃດ. ຖ້າພວກທ່ານຈະເອົາແຕ່ລະບອບອັນເກົ່າໆໃນເໝັນໆຫັ້ນ ດຽວນີ້ໂລກເຂົາທັນສະໄໝແລ້ວ ເຮັດອັນໃດເຂົາກໍ ຊິເຮັດແນວໃດ ເຂົາກໍມີຫຼັກການມີນັ້ນມາ ເຂົາກໍຕ້ອງໄປຮຽນ ໄປຮູ້ ໄປເຫັນມາສາກ່ອນ. ບໍ່ແມ່ນວ່າເຈົ້າຊິໄປເດົາເຮັດອັນນັ້ນອັນນີ້ ກໍຄືທາງຫຼັບຕາໄປອັນນັ້ນ ຄຳສ້າງນີ້ ມັນກໍເປັນໄປບໍ່ໄດ້ເດ້ ພໍ່ແມ່ພີ່ນ້ອງ. ມັນກໍ ຖ້າວ່າເຈົ້າບໍ່ເຫັນແທ້ທຳຈິງ ບໍ່ເຮັດແທ້ທຳຈິງ ສິ່ງໃດທີ່ວ່າມັນດີຕໍ່ປະເທດຊາດນັ້ນ ບໍ່ແມ່ນຊິມາຕິແຕ່ວ່າປະເທດນັ້ນປະເທດນີ້ບໍ່ດີບໍ່ນັ້ນ ແລ້ວກໍໃຫ້ສ້າງປະຊາຊົນລາວຫັ້ນດ່າອາເມລິກາວ່າອາເມລິກາເປັນແນວນັ້ນແນວນີ້. ຂ້າພະເຈົ້າຢາກໃຫ້ພໍ່ແມ່ພີ່ນ້ອງ ລູກໆຫຼານໆນັ້ນ ມາຢ້ຽມຢາມອາເມລິກາເບິ່ງຜູ້ລະເດືອນລະໃດ ພວກທ່ານຢາກກັບຄືນເມືອບໍ່? ອັນນັ້ນນີ້ກໍເປັນເລື່ອງໜຶ່ງຕ່າງຫາກ. ແຕ່ວ່ານັກຂ່າວຕ່າງປະເທດກໍໂຈມຕີອາເມລິກາຄືກັນ ຕາມຂ້າພະເຈົ້າໄດ້ຕິດຕາມມານີ້ ເພາະວ່າຫຼັງຈາກເພິ່ນໄດ້ມາຢ້ຽມຢາມອາເມລິກາແລ້ວ ວ່າ ເອົາ ພວກໂຮມແລນ ພວກຫຍັງຫັ້ນ ອາເມລິກາເຂົາລ້ຽງໝົດ ແຕ່ວ່າພວກໂຮມແລນນັ້ນ ເຂົາຕັ້ງຢາກເປັນວິທີນັ້ນຂອງເຂົາ. ອັນນີ້ອາເມລິກາລ້ຽງໝົດສ່ວນ ຄືຄົນນັ້ນຢູໂຣບ ຄົນນັ້ນມາລົງທາງລົງນັ້ນ ອາເມລິກາກໍເປັນຜູ້ຊ່ວຍຜູ້ນັ້ນ ກັບຄືນເມືອແລ້ວກໍຍ້ອງອາເມລິກາ ແນວນັ້ນ ອາເມລິກາ ໂອ້ຍ ດີຫຼາຍ ອາເມລິການັ້ນ ຢາກໃຫ້ຄົນລາວນີ້ ຜູ້ໃດມາຢ້ຽມຢາມແລ້ວ ຢາກໃຫ້ເວົ້າຄວາມຈິງວ່າອາເມລິກາເປັນແນວໃດ ເມື່ອກັບເມືອງລາວນີ້ ແຕ່ວ່າ ເວົ້າບໍ່ໄດ້ ຕ້ອງວ່າອາເມລິກາບໍ່ດີ ລາວຫັ້ນດີຫຼາຍ ວ່າດີຫຼາຍ. ຄົນລາວຢູ່ອັນອາເມລິການີ້ ຄືຊິກັບຄືນເມືອເມືອງລາວໝົດແລ້ວ. ແຕ່ວ່າພວກຂ້າພະເຈົ້າເອງນີ້ ຖ້າວ່າບໍ່ມີການປ່ຽນແປງນີ້ ພວກຂ້າພະເຈົ້ານີ້ບໍ່ເມືອແລ້ວປະເທດລາວນີ້. ຖ້າວ່າບໍ່ຢາກໄດ້ດິບໄດ້ດີ ບໍ່ຢາກມາເປັນຜູ້ນຳ ຜູ້ນີ້ຜູ້ຫຍັງ ແຕ່ວ່າຢາກຊ່ວຍເຫຼືອປະເທດຊາດ ຊ່ວຍເຫຼືອປະຊາຊົນ ຈຶ່ງພາກັນອອກມາເວົ້າມາວ່າຢູ່ທຸກມື້ທຸກວັນນັ້ນ. ມື້ໃດມີເວລາ ແລ້ວກໍໂອກາດໃດທີ່ວ່າດີໆ ໄດ້ຂ່າວຈາກເມືອງລາວມາ ຄວາມຈິງມັນເປັນແນວໃດ ພວກເຮົາເອົາແຕ່ຄວາມຈິງທີ່ອອກມາເວົ້າ ບໍ່ແມ່ນຂີ້ຕົວະ ບໍ່ແມ່ນຍົວະຍົງໃຫ້ລູກໆຫຼານໆລາວຜິດຖຽງກັນ. ອັນນີ້ກໍຢາກຂໍເຕືອນລູກໆຫຼານໆລາວຫັ້ນ ສູ້ໄປໃສ່ຮ້າຍປ້າຍສີກັນ ໃຫ້ສ້າງຄວາມຮັກຄວາມສາມັກຄີກັນ. ລາວຮັກລາວມັນດີກວ່າ ທຸກໆຊາດເຂົາກໍຍ້ອງຍໍ ຖ້າວ່າພວກທ່ານເປັນຈິດໜຶ່ງໃຈດຽວກັນ. ອັນນີ້ກໍຢາກຂໍຝາກພໍ່ແມ່ພີ່ນ້ອງລູກຫຼານເກີດໃໝ່ໃຫຍ່ລຸນຫັ້ນ ໃຫ້ພິຈາລະນາວ່າມັນແນວໃດມັນດີ ແນວໃດມັນບໍ່ດີ ພວກທ່ານຮູ້ແລ້ວເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານໄມໂຄຣ ເພັງດີ ອີກຄັ້ງໜຶ່ງ ແລະກໍທ່ານຈັນສີ. ຂ້າພະເຈົ້າຢາກຂໍມ້ວນທ້າຍຈັ່ງຊີ້ 50 ປີຂອງການຂຶ້ນຍຶດ ແລະກໍກຳອຳນາດບໍລິຫານປະເທດໃນ 50 ປີນີ້ ຂ້າພະເຈົ້າມີຄວາມຍ້ອງຍໍຄະນະກຳອຳນາດໃນລາວ ພັກປະຊາຊົນປະຕິວັດລາວດັ່ງນີ້ ຍ້ອງຍໍທີ່ເຂົາເຈົ້າສາມາດບິດເບືອນຄວາມຈິງ ປ່ຽນປະຫວັດສາດ. ແທ້ໃດ໋ ຄວາມດີຕ່າງໆທີ່ລະບົບເກົ່າໄດ້ສ້າງໄດ້ເຮັດໄວ້ ເພິ່ນຕີເປັນລາຄາວ່າເປັນບໍ່ດີໝົດ ທຳລາຍຊາດ ຂາຍຊາດໝົດ ຄໍຣັບຊັນໝົດ. ຮອດມື້ນີ້ຫັ້ນ ໃຜທຳລາຍຊາດ ຄໍຣັບຊັນມີບໍ່ຢູ່ໃນ ສປປ ລາວ? ອັນນີ້ເລື່ອງສຳຄັນທີ່ສຸດ. ຕົວທີສອງທີ່ຍ້ອງຍໍຫັ້ນ ແມ່ນເພິ່ນສາມາດສ່ຽມສອນໃຫ້ລູກລາວຫຼານລາວທີ່ເກີດລຸ້ນ 1975 ນີ້ ໃຫ້ຊັງລາວນອກ ໃຫ້ເຂົ້າໃຈຜິດ ກໍບິດເບືອນປະຫວັດສາດ. ໜັກໜ່ວງທີ່ເວົ້າຢູ່ແກ້ມປາກຊຸມື້ນີ້ວ່າ ອາເມລິກາໄປຖິ້ມລູກແຕກໃສ່ດິນລາວ ໄປຂ້າຄົນລາວ ບໍ່ແມ່ນເດີ. ເວົ້າອີກເທື່ອໜຶ່ງ ສະຫະລັດອາເມລິກາໄປຖິ້ມລະເບີດຢູ່ໃນລາວຫັ້ນ ແມ່ນໄປຖິ້ມໃສ່ກອງກຳລັງຂອງຫວຽດນາມເໜືອ ທີ່ສົ່ງເຂົ້າມາລຸກລ້ຳເຂດນ້ຳດິນແດນອະທິປະໄຕຂອງປະເທດລາວ, ສົ່ງກຳລັງຈຳນວນແສນ ລຳລຽງອາວຸດລົງໄປສູ້ລົບເປີດສົງຄາມຢູ່ຫວຽດນາມພາກໃຕ້ ແລະ ປົດປ່ອຍຫວຽດນາມພາກໃຕ້ຈົນໄດ້. ລາວນອກເວົ້າວ່າ ພວກເຮົານີ້ເວົ້າວ່າ ປະເທດສັງຄົມນິຍົມທັງຫຼາຍເປັນຜະເດັດການ. ໂຫ ເພິ່ນອອກມາຕອບຜ່ານເຈົ້າຂອງຄລິບ ທີ່ຂ້າພະເຈົ້າໄດ້ປະກາດຊື່ໄປແລ້ວຫັ້ນ ໃນເດືອນ 6 ທີ່ຜ່ານມານີ້ ໃນເດືອນ 7 ທີ່ຜ່ານມານີ້ກໍ ເພິ່ນເວົ້າວ່າ ພວກເຮົາລາວນອກນີ້ລະ ປະນາມປະເທດສັງຄົມນິຍົມທັງຫຼາຍວ່າເປັນຜະເດັດການ. ເຈົ້າຂອງຄລິບເພິ່ນບໍ່ໄດ້ນະ ເພິ່ນຫຼີກຕອບເດ້ ເພິ່ນປະຕິເສດ ເພິ່ນພ້ອມຕັ້ງຄຳຖາມວ່າ ປະເທດສັງຄົມນິຍົມນີ້ນະ ບອກໄດ້ບໍ່ວ່າໄດ້ສົ່ງກຳລັງໄປລຸກລານປະເທດອື່ນໃນໂລກ? ໂອ້ຍ ທ່ານເອີຍ ສະເພາະລາວນອກ ລະຮ້ອງຄົນທີ່ມີຄວາມຄິດນ້ອຍນີ້ວ່າມະນຸດຖ້ຳ ມະນຸດຖ້ຳນີ້ຢູ່ໃນຄວາມມືດ ສະໝອງກໍເລີຍມືດນຳກັນບໍ? ເອົາອີ່ຫຼີເດ້ ອັນນີ້ເວົ້າຄວາມຈິງເດີ ຊິຍົກຕົວຢ່າງ ເພິ່ນບອກວ່າຕົວຢ່າງປະເທດຄິວບາເດ້ ລາວ ຫວຽດນາມ ຈີນ ເກົາຫຼີເໜືອເດ້ ເປັນຜະເດັດການ ເຂົາເຈົ້າໄດ້ສົ່ງກຳລັງໄປລຸກລານປະເທດອື່ນບໍ່? ຟັງຄັກໆທາງນີ້ ງຽງຫູຟັງເດີ ທ່ານເດີ ພີ່ນ້ອງລາວຢູ່ໃນປະເທດກໍເຊັ່ນດຽວກັນ. ສຳລັບປະເທດຄິວບາຫັ້ນນະ 1975 ຫາ 1995 ເນີ້ຍ ໄດ້ສົ່ງກອງກຳລັງຂອງຄິວບາ, ທະຫານຄິວບາ ພ້ອມດ້ວຍລົດຖັງອາວຸດຕ່າງໆ 300,000 ກວ່າຄົນ ໄປຊ່ອຍລົບເປີດສົງຄາມກາງເມືອງ ຊ່ອຍພັນທະມິດສັງຄົມນິຍົມກຳອຳນາດຢູ່ໃນປະເທດອັງໂກລາ. ດົນນານປານໃດ? 1975 ຫາ 1995 ຄົນຄິວບາຕາຍເປັນຮ້ອຍເປັນພັນ. ສອງມາ ຫວຽດນາມ ບາດເນີ້ຍ 1953 ຫາ 1975 ຫວຽດນາມເໜືອໄດ້ສົ່ງກຳລັງຈຳນວນແສນ ເຂົ້າມາລ່ວງລ້ຳດິນແດນເອກະລາດຂອງພະລາຊະອານາຈັກລາວ. ທ່ານເອງເປັນຄະນະຢູ່ໃນປະຕິວັດຫັ້ນນະ ທ່ານບໍ່ເຫັນບໍ? ເພາະວ່າທ່ານຢູ່ໃນຖ້ຳບໍ? ສະໝອງຕຶບບໍ? ນີ້ເດີ ເປັນຄຳຕອບເດີ. ຕໍ່ມາ ທ່ານວ່າຈີນລຸກລານໃຜບໍ? ອ້າວ ຈີນດຽວນີ້ພະຍາຍາມແຂ່ງຂັນ ແລະ ສ້າງຕົວເອງໃຫ້ເປັນມະຫາອຳນາດນຳເບີໜຶ່ງແທນສະຫະລັດອາເມລິກາ ໃນຂົງເຂດທະເລພາກເອເຊຍ. ຈີນໄດ້ຂີດເສັ້ນແດງເກົ້າຈຸດ ປະກາດເປັນຂອງຕົນເອງ ທ້າທາຍຈະບຸກຍຶດໄຕ້ຫວັນ. ເອົ້າ ເປັນຈັ່ງໃດ? ການລຸກລານມີບໍ່? ເກົາຫຼີເໜືອ 2024 ນີ້ນະ ທະຫານເກົາຫຼີເໜືອໄດ້ສົ່ງທະຫານຈຳນວນ 15,000 ຄົນ ຂາຍຈະຫຼວດ ຂາຍກະສຸນປືນໃຫຍ່ ໄປຊ່ອຍຣັດເຊຍເປີດສະໜາມລົບຢູ່ໃນປະເທດຢູເຄຣນ. ແມ່ນບໍ່? ຄວາມຈິງບໍ່ອັນນີ້? ຫຼືທ່ານເລືອກເວົ້າ ເລືອກວິຈານແນວທີ່ວ່າອ້າງວ່າສັງຄົມນິຍົມນຳໜ້າ? ນີ້ແມ່ນຄວາມເປັນຈິງເດີ. ຂໍໃຫ້ທ່ານເປີດໃຈຮັບເອົາຄວາມຈິງຊະ. ອັນນີ້ນະ ພວກເຮົາ ຂ້າພະເຈົ້າເວົ້າແລ້ວ ຂ້າພະເຈົ້າ ພວກເຮົາ ລາຍການເຈາະບັນຫາຊອກຫາທາງອອກ ຈະຂໍເວົ້າແຕ່ຄວາມຈິງ ເອົາຄວາມເປັນທຳຂຶ້ນມາເວົ້າ. ເພື່ອຫຍັງ? ເພື່ອປະໂຫຍດຂອງຊາດລາວ ຂອງພີ່ນ້ອງລາວຂອງພວກເຮົາ. 50 ປີແລ້ວ ທີ່ພັກປະຊາຊົນປະຕິວັດລາວສ້າງບັນຫາ ບິດເບືອນຄວາມຈິງ ສ້າງໃຫ້ສັງຄົມລາວຫຼົງທິດທາງ ເຂົ້າໃຈຜິດຊຶ່ງກັນແລະກັນ. ເມື່ອໃດໃນຄວາມຄິດຂອງເຂົາ ທີ່ລາວນອກ ແລະ ລາວໃນຍັງຜິດກັນຢູ່ ເຂົາຈະໄດ້ຢູ່ສະບາຍ ປົກຄອງສະບາຍ ປຸ້ນລະດົມໄດ້ຢ່າງສະບາຍ. ນີ້ແມ່ນຈຸດເຫດຜົນອັນແທ້ຈິງຂອງພັກປະຊາຊົນປະຕິວັດລາວ ຊຶ່ງແມ່ນ ທອງລຸນ ສີສຸລິດ ພ້ອມດ້ວຍຄະນະຂອງເຂົາທີ່ກຳອຳນາດຢູ່ໃນປັດຈຸບັນນີ້. ຂໍຂອບໃຈ. ມີຫຍັງບໍ່ນໍ ທ່ານໄມໂຄ ເພັງດີ? ທ່ານຈັນສີ ຢາກຈະເພີ່ມ? ຢາກອັບເດດອັນໜຶ່ງ ຢາກອັບເດດອັນໜຶ່ງ. ຂ້າພະເຈົ້າ ຂ້າພະເຈົ້າຊິຂໍເວົ້າ ຈະເວົ້າເລື່ອງການເມືອງນີ້ແຫຼະ ເວົ້າແບບສັ້ນໆດອກ. ແປວ່າຢູ່ໃນໂລກເຮົານີ້ນະ ເວົ້າເລື່ອງການຂັດແຍ່ງ ເພາະວ່າມັນກໍມີສອງລະບອບ ລະບອບເສລີປະຊາທິປະໄຕ ກັບສັງຄົມນິຍົມຄອມມູນິດຜະເດັດການ. ສອງລະບອບນີ້ ອັນນີ້ຕາມຂ້າພະເຈົ້າຮຽນຮູ້ດູ ມັນຈະມີ conflict all the time ບອກໄວ້ຂ້າງຕົ້ນ ມັນຈະມີການຂັດແຍ່ງກັນຕະຫຼອດ. ເພາະສະນັ້ນ ເຫັນບໍ່ ແຕ່ຄາວຂ້າພະເຈົ້າພຸ້ນໄປຮຽນການເມືອງຢູ່ ເວລາເຂົ້າໂຮງຮຽນໃໝ່ໆ ຮຽນການເມືອງເອົາ political ອັນ course ນີ້ລະ ຖຽງກັບນາຍຄູບໍ່ແມ່ນຂອງງ່າຍ. ເຮັດແນວໃດມັນຊິບໍ່ຢາກໃຫ້ມັນມີ conflict ບໍ່ໃຫ້ມີການຂັດແຍ່ງກັນລະຫວ່າງສອງລະບອບນີ້? ນາຍຄູມັນຕອບໂລດແບບບໍ່ງ່າຍ. ມັນວ່າຈັ່ງໃດ? ມັນວ່າຈັ່ງໃດ? ມັນບອກວ່າເບິດໂລກນີ້ໃຫ້ມີ only one nation in the world ມັນບອກ. ນາຍຄູອາເມລິກາບອກວ່າເບິດໂລກນີ້ໃຫ້ມີອັນດຽວ. ອັນນີ້ມັນເວົ້າ logic ຄັກໆ. ເຫັນບໍ່ ລູກສິດມິດງຽບເດ້. ອັນນີ້ຂ້າພະເຈົ້າຈຶ່ງຈື່. ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວສຶກສາເຂົ້າໃຈນຳກັນ. ມີແຕ່ວ່າເຮົາເລືອກວ່າຕົວໃດມັນດີ, ຕົວໃດມີຜົນປະໂຫຍດຫຼາຍແກ່ປະຊາຊົນ, ແກ່ເຮົານີ້ລະ ຜູ້ເຮົາຍັງຢູ່ມີຊີວິດຢູ່ນີ້ແຫຼະ ບໍ່ຕ້ອງເວົ້າອື່ນໄປໄກດອກ. ອັນໃດມັນມີຜົນປະໂຫຍດດີສຳລັບເຮົານີ້ ເຮົາກໍປຽບທຽບເອົາຄືກັນ ແລ້ວກໍເບິ່ງຄືກັນ ເຂົາເຮັດກັນແນວໃດ. ເອົານີ້ລະ ເອົາເລື່ອງຈິງມາເວົ້າກັນ ແລ້ວຂ້າພະເຈົ້າກໍບໍ່ແມ່ນວ່າຊິໄປຍ້ອງນັ້ນຜູ້ຍ້ອງນີ້ ເອົາຕົວຈິງມາເວົ້າກັນ ພໍ່ແມ່ພີ່ນ້ອງ ເອົາຕົວຜົນປະໂຫຍດທີ່ເຮົາໄດ້ຮັບຫັ້ນ. ເອົາ ແລ້ວກໍພໍ່ແມ່ພີ່ນ້ອງຄົນລາວນີ້ກໍມາຢູ່ໃນຫຼາຍປີແລ້ວ 40 ປີ 50 ປີແລ້ວ ຢູ່ອາເມລິກາ ເວົ້າງ່າຍໆຊະ ກໍເຂົ້າໃຈແລ້ວ ຜົນປະໂຫຍດເຮົາໄດ້ຮັບແນວໃດ ມາການດຳລົງຊີວິດ ຫາຢູ່ຫາກິນແບບນີ້ ຈົນມາຮອດມື້ນີ້. ແລ້ວເຮົາຫຼຽວຄືນຫຼັງແດ່ ເປັນແນວໃດ ແລ້ວປະເທດອື່ນເດ້ ມັນເປັນແນວໃດ? ແລ້ວຂ້າພະເຈົ້າຈະຂໍເວົ້າງ່າຍໆ ພວກເຕະບານໂລກນີ້ນະ ມັນບໍ່ຢາກເມືອ ມັນບໍ່ຢາກກັບ ມັນມາເຫັນສະພາບຊີວິດຂອງອາເມລິການີ້ ຢາກຢູ່ ເບິ່ງເດີ ເນາະ ອັນນີ້ເລື່ອງໃໝ່ໆເດ້ ເລື່ອງໃໝ່ໆເດ້ ສ່ວນຕົວເຂົາອອກເວົ້າແລ້ວ ນັກເຕະບານນີ້ ພວກຢູ່ນຳພວກອັນປະເທດຜະເດັດການນະ ບໍ່ຢາກກັບ ມັນຢາກຢູ່ໃນອາເມລິການີ້ ເຫັນບໍ່? ມັນຮູ້ຈັກຢູ່ວ່າໂດນັລ ທຣຳ ຜັກດັນເລື່ອງການອັນເຂົ້າເມືອງນີ້ ເຂົາກໍຍັງກ້າເວົ້າກ້າເຮັດ. ຢາກໃຫ້ວ່າຈັ່ງຊັ້ນ ບໍ່ແມ່ນຂ້າພະເຈົ້າຍ້ອງ ໃຫ້ປຶກສາເບິ່ງນຳກັນເອົາ ພໍ່ແມ່ພີ່ນ້ອງເນາະ. ອັນນີ້ລະ ຂ້າພະເຈົ້າກໍມີຄຳເຫັນແນວນັ້ນ ວ່າແນວນັ້ນ. ເຈົ້າ ທ່ານຈັນສີເດ້ ມີຫຍັງບໍ່? ກໍບໍ່ທັນໝົດເວລາຫວາ? ກໍຊິຮອດໄດ້ ຕໍ່ໄປກໍໄດ້ອີກ 4-5 ນາທີກໍໄດ້ອີກ. ເອົາ ກໍຢາກຂໍເສີມເນາະ ກໍຢາກຂໍ ອັນນີ້ກໍຂ່າວໃໝ່ໆມາກໍ ແລ້ວກໍພວກລາວນອກນີ້ ແລ້ວບາງຄົນກໍມາເຄື່ອນໄຫວເລື່ອງຄອມມິວນິດ ເລື່ອງຫຍັງມາຢູ່ນີ້ ອັນນີ້ເຮົາກໍຢາກຂໍໃຫ້ພໍ່ແມ່ພີ່ນ້ອງລາວ ຫຼືວ່າພີ່ນ້ອງລາວເຮົາ ລາວເຮົາຢູ່ໃສເຮົາກໍຮັກແພງກັນ ຢ່າມາເຄື່ອນໄຫວຄອມມິວນິດຢູ່. ປັດຈຸບັນນີ້ທ່ານທຣຳເພິ່ນເອົາຈິງເອົາຈັງເດີ ຕົວຢ່າງຄືພວກຄິວບາ ພວກຫຍັງ ເຂົາເຈົ້າກໍໄດ້ມີການຕໍ່ຕ້ານການຫຍັງ ແລ້ວເຂົາເຈົ້າກໍຈັບກຸມກັນຫຼາຍອັນແລ້ວ. ອັນນີ້ຢາກ ອັນນີ້ກໍໃນນາມວ່າເປັນຄົນລາວຄືກັນ ຢາກຂໍເຕືອນ ແລ້ວກັບພີ່ນ້ອງລາວເຮົານີ້ແຫຼະ ທີ່ວ່າມາເຄື່ອນໄຫວຄອມມິວນິດຢູ່ອາເມລິການີ້ ບໍ່ແມ່ນວ່າທ່ານທຣຳລາວບໍ່ເບິ່ງບໍ່ຫຍັງເດີ ພວກທ່ານເຮັດຫຍັງ ເຂົາເຈົ້າກໍຮູ້ໝົດຕົວະ. ແຕ່ວ່າພວກທີ່ບາງຄົນກໍທີ່ວ່າຖືກຄະດີຕ່າງໆຫັ້ນ ຖືກສົ່ງເມືອເມືອງລາວ ແຕ່ລາວບໍ່ຮັບເອົາຫັ້ນ ຈະໄດ້ສົ່ງໄປຕ່າງປະເທດຕໍ່ໆໄປ ເພາະວ່າອາເມລິກາໄປມີບ່ອນຈຸດ ສົ່ງອອກແລ້ວຄັບ ເຂົາເຈົ້າກໍສົ່ງອອກຫຼາຍສຸດແລ້ວ. ອັນນີ້ກໍຢາກຂໍເຕືອນຄົນລາວເຮົາເທົ່ານັ້ນແຫຼະ ຄວາມຮັກແພງຂອງເຊື້ອຊາດລາວເຮົາກໍເປັນພີ່ເປັນນ້ອງກັນ ກໍຢາກເຕືອນກັນ ຖ້າວ່າຟັງກໍຟັງ ບໍ່ຟັງແລ້ວກໍສຸດແລ້ວແຕ່ພວກທ່ານເນາະ. ອັນນີ້ກໍຂໍສົ່ງໃຫ້ເທົ່ານັ້ນລະ ຂອບໃຈ. ເຈົ້າ ຂໍຂອບໃຈນຳທ່ານຈັນສີ. ອັນນີ້ຈະຂໍເພີ່ມເຕີມແຫຼະ ກ່ຽວກັບເລື່ອງການມາເຄື່ອນໄຫວ ຂໍ ອັນນີ້ເວົ້າສຳລັບສັງຄົມລາວເຮົາຊະ ພີ່ນ້ອງປະຊາຊົນລາວຂອງພວກເຮົາທີ່ອອກມາຈາກປະເທດມາ ມາຢູ່ອາເມລິກາ ມາໃນແຜນ ລວມທັງຄົນທຳມະດາມາຢ້ຽມມາຢາມພີ່ນ້ອງບໍ ມາຊົມບໍ ມາເຮັດວຽກມີຫຍັງກໍແລ້ວແຕ່. ອັນນີ້ເວົ້າລວມໄປເຖິງພະສົງອົງຄະເຈົ້າເດີ ບໍ່ແມ່ນແຕ່ຄົນທຳມະດາເດ້ ເຈົ້າໜ້າທີ່ບ້ານເມືອງ ໂດຍສະເພາະແລ້ວເພິ່ນມີຄຳສັ່ງພິເສດຈາກປະທານາທິບໍດີ ໂດນັລ ທຣຳ ນີ້ ໃຫ້ຕິດຕໍ່ເບິ່ງພຶດຕິກຳ ເພັ່ງເລັງການເຄື່ອນໄຫວຂອງພວກທ່ານ. ຖ້າເວລາໃດການກະທຳຂອງພວກທ່ານນະມີໃນລັກສະນະທີ່ມີຄວາມທ້າທາຍຕໍ່ຄວາມໝັ້ນຄົງຂອງສະຫະລັດອາເມລິກາ, ເມື່ອນັ້ນລະ ກົດໝາຍຈະນັອກປະຕູທ່ານເອງ. ທີ່ພວກເຮົາເວົ້ານີ້ ເວົ້າດ້ວຍຄວາມຫວັງດີເດີ ໃນນາມເປັນຄົນລາວນຳກັນ, ແຕ່ກໍຢາກຂໍເຕືອນສະຕິໃຫ້ຮູ້ຈັກ. ອັນນີ້ລວມທັງຄົນທຳມະດາ, ຄົນລາວທຳມະດາ, ພະສົງອົງຄະເຈົ້າ, ຊຶ່ງສ້າງເລື່ອງຂ່າວອື້ສາວຢູ່ທົ່ວທຸກລັດ, ໂດຍສະເພາະແລ້ວແມ່ນຄົນລາວຂອງພວກເຮົາຢູ່ໃນເຂດທາງຟາກຕາເວັນອອກສຽງເໜືອ, ຊຶ່ງເປັນລັດຢູ່ໃກ້ກັນກັບສະຖານທູດລາວຢູ່ກຸງວໍຊິງຕັນ ດີຊີ ມີການເຄື່ອນໄຫວເໜັງຕີງ. ຢ່າສູ່ເຂົ້າໃຈວ່າລັດຖະບານສະຫະລັດອາເມລິກາເພິ່ນບໍ່ຮູ້ບໍ່ເຫັນພຶດຕິກຳຂອງພວກທ່ານເດີ. ອັນນີ້ຂໍເວົ້າ. ຕໍ່ມາຕົວຂໍ້ສອງ, ຈຸດນີ້ສົມຄວນປະຊາຊົນຄົນລາວເຮົາຈະຮູ້ຈັກຄວາມເປັນຢູ່ຂອງສະຫະລັດອາເມລິກາ ດັ່ງທີ່ທ່ານໄມໂຄ ແພງດີໄດ້ສະເໜີ. ໃນວາລະທີ່ ອາເມລິກັນ ປະເທດອາເມລິກາ ສະຫະລັດອາເມລິກາ ໄດ້ມີໂອກາດເປັນເຈົ້າພາບຮ່ວມຈັດແຂ່ງຂັນຟີຟາ Fédération Internationale Football Organisation ນີ້ ທີ່ຜ່ານໄປ. ການຈັດຮ່ວມເປັນເຈົ້າພາບນີ້ມີສາມປະເທດ ມີຄານາດາ, ອາເມລິກາ ແລະ ເມັກຊິໂກ. ຄົນທີ່ເຂົ້າມາຊົມຕິດຕາມການແຂ່ງຂັນຟຸດບອນໂລກປະຈຳປີ 2026 ນີ້ ສຳລັບມາອາເມລິກາລະມີເຖິງ 1,400,000 ຄົນ ຈາກກຸ່ມປະເທດຕ່າງໆ ຈາກຢູໂຣບ ອີ່ຫຍັງຕ່າງໆ. ກ່ອນຈະມານີ້ ເຂົາເຈົ້າກໍມີຄວາມຄິດຢູ່ວ່າ ຕາມຟັງການໂຄສະນາຂອງປະເທດຂອງຂ່າວນະ ເປັນຂ່າວໂຄສະນາຊວນເຊື່ອວ່າ ອາເມລິການີ້ເປັນປະເທດທີ່ບໍ່ມີນ້ຳໃຈ ຂາດນ້ຳໃຈ ເປັນຄົນທຸກ ການຢູ່ການກິນຢູ່ຍາກຫຼາຍ ເປັນຄົນແປວ່າໄຮ້ສິນທຳ ເຫັນແກ່ໂຕ. ແຕ່ພໍລົງມາຮອດເດີ່ນເຮືອບິນແລ້ວ ມາເຫັນແລ້ວ ພາບທີ່ວ່າເຂົາເຈົ້າຕັ້ງມາຕັ້ງແຕ່ປະເທດເຂົາເຈົ້າຫັ້ນ ມາຕົກອາເມລິກາ ໄດ້ປ່ຽນໜ້າມືເປັນຫຼັງມື. ໂດຍສະເພາະແມ່ນຄົນອາເມລິກັນມີອັດທະຍາໄສໄມຕີ friendly ເປັນມິດຕະພາບກັບທຸກຜູ້ທຸກຄົນ. ພວກມາຢ້ຽມຢາມມັນຫຼົງທາງ. ຄົນອາເມລິກັນນັ້ນສະເໜີວ່າ ເຈົ້າມາຈາກໃສ ເຈົ້າຊິໄປໃສ? ຄົນອາເມລິກາສະເໜີຊ່ອຍເອົາລົດຫັ້ນໄປສົ່ງເຖິງບ່ອນເຖິງທີ່. ພວກມາຢ້ຽມຢາມມັນເອົາເງິນໃຫ້ວ່າ ເຈົ້າໄດ້ເອົາຄ່າຈ້າງບໍ່? ເຂົາເຈົ້າຕອບວ່າ ບໍ່ ອັນນີ້ແມ່ນຊ່ອຍເຫຼືອເຊິ່ງກັນແລະກັນ. ຕໍ່ມາມັນການຢູ່ການກິນ ບໍ່ໄດ້ອຶດໄດ້ຢາກຫິວໂຫຍ ດັ່ງທີ່ວ່າປະເທດທີ່ເຂົາເຈົ້າປ່າວປະກາດໂຄສະນາຊວນເຊື່ອຫັ້ນ. ມາເບິ່ງຖະໜົນຫົນທາງແລ້ວ ກໍຕ່າງກັນຫຼາຍ. ເຂົາເຈົ້າເວົ້າເປັນຄວາມດຽວກັນວ່າ ເມືອງອາເມລິການີ້ ເປັນເມືອງໃຫຍ່ເກີນກວ່າຄວາມຄິດ. ຄວາມຈະເລີນສີວິໄລນີ້ສູງຫຼາຍທີ່ສຸດຢູ່ໃນໂລກນີ້ ຈົນນຳບໍ່ທັນ ຈົນຄິດນຳບໍ່ທັນ. ນີ້ຂໍຂອບໃຈນຳທ່ານໄມໂກ້ ແພງດີ ທີ່ໄດ້ນຳເອົາຂ່າວນີ້ມາສະເໜີຜ່ານສື່ເມເດຍຂອງພວກເຮົາ ລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ກ່ອນຈະຈົບລົງ ເວລາຂອງພວກເຮົາມື້ນີ້ຈົບລົງ, ຂ່າວດີທີ່ພວກເຮົາເວົ້ານີ້ ກໍດັ່ງທີ່ຂ້າພະເຈົ້າໄດ້ເລົ່າໃຫ້ຟັງນີ້ ອັນນີ້ເປັນຄວາມຈິງ ຄວາມເປັນທຳຂອງສະຫະລັດອາເມລິກາ. ມື້ນີ້ເວລາໄດ້ໝົດລົງແລ້ວ. ພວກເຮົາທັງສາມຄົນ, ຂ້າພະເຈົ້າເອງ ວັນລັງ ຄຳສຸກ, ທ່ານໄມໂກ້ ແພງດີ, ທ່ານຈັນສີ ຂໍຈາກລາໄປກ່ອນ. ທ່ານວັນລັງ ຢາກຂໍເວົ້າອັນໜຶ່ງ. ເຊີນເລີຍ. ເລື່ອງນັກເຕະບານນັ້ນກໍ ບັດເຂົາເຈົ້າມາແລ້ວ ເຂົາເຈົ້າເຫັນສະພາບຊີວິດການເປັນຢູ່. ເວົ້າເລື່ອງຄ່າໂຕເຂົາເຈົ້ານີ້ນະ, ຜູ້ໃດດັງໆ ມັນເຕະບານດີ ມັນເຕະ ມັນມີສະກິລດີ ພອນສະຫວັນດີ ມັນໄດ້ລາຄາຫຼາຍລ້ານ. ໂຕນີ້ແລ້ວ ມັນມາວັດແທກກິນກັນຢູ່ຄວາມເກັ່ງຄວາມສາມາດເຈົ້າ, ຄ່າໂຕມັນສູງ ມັນກໍຢາກຢູ່. ເວົ້າງ່າຍໆ ທ່ານວັນລັງ. ເອົາ ນັ້ນແຫຼະ ເທົ່ານັ້ນລະ. ແມ່ນລະ. ອັນນັ້ນຜົນສະທ້ອນເດ້ ນັ້ນເດ້ ຜົນສະທ້ອນຢູ່ຄວາມແຂງແກ່ງ ຄວາມດີຂອງອາເມລິກາ. ບໍ່ແມ່ນວ່າອາເມລິກາຫັ້ນໄປໃສກໍລຸກລານ ເອົາໃຊ້ກຳລັງທະຫານໄປລຸກລານປະເທດນັ້ນປະເທດນີ້ ດັ່ງຄລິບຊື່ວ່າລາວນອກຫັ້ນນະ ມາດ່າມາເວົ້າໃຫ້ອາເມລິການະ. ອັນນັ້ນແມ່ນ ເບິດເທົ່ານັ້ນບໍ? ເບິດແລ້ວ ມື້ນີ້ ສຳລັບແລງມື້ນີ້ ເວລາໄດ້ໝົດລົງແລ້ວມື້ນີ້. ໂອກາດໜ້າພົບກັນໃໝ່. ສຸກສົມຫວັງຈົ່ງເປັນແກ່ທ່ານ ມີມາຍັງແກ່ທ່ານ ຜູ້ຕິດຕາມລາຍການຂອງພວກເຮົາ. ຂໍຂອບໃຈ ສະບາຍດີ. ບາຍ.